ມື້ນີ້. ຈົບໄປເມື່ອກີ້ນີ້ ເຮົາຮຽນເລື່ອງຂອງອະກຸສົນວິປາກະຈິດເຈັດ. ເອົາ ກ່ອນຈະຕໍ່ເນາະ ທ່ອງອີກຈັກສາມຮອບກ່ອນ. ອະເຫຕຸກະຈິດ 18 ດວງ ຄື ອະກຸສົນວິປາກະຈິດເຈັດ, ອະເຫຕຸກະກຸສົນວິປາກະຈິດແປດ, ອະເຫຕຸກະກິລິຍາຈິດສາມ ລວມເປັນອະເຫຕຸກະຈິດ 18. ຮອບໜຶ່ງ. ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ, ອະເຫຕຸກະກຸສະລະວິປາກະຈິດແປດ, ອະເຫຕຸກະກິລິຍາຈິດສາມ ລວມເປັນອະເຫຕຸກະຈິດ 18. ເຮົາໄດ້ເລີ່ມຂຶ້ນກ່ຽວກັບອະກຸສົນວິບາກກ່ອນ ມີຢູ່ເຈັດເນາະ. ອະກຸສົນວິບາກເຈັດ ຄືຫຍັງແດ່? ຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ, ກາຍະວິນຍານ, ສັນຕິລະນະ. ໂອ້ ອະກຸສົນວິບາກນີ້ສົ່ງໄດ້ເຈັດ. ເຮັດບາບຢ່າງໃດຢ່າງໜຶ່ງເນາະ ສົ່ງຜົນໄດ້ເຈັດຢ່າງ. ຈັກຂຸວິນຍານ ສະແດງວ່າເຮັດໜ້າທີ່ຫຍັງ? ຈັກຂຸວິນຍານນີ້ນະ ໜ້າທີ່ເຫັນ. ໂສຕະວິນຍານເຮັດໜ້າທີ່ຟັງ. ຄານະວິນຍານເຮັດໜ້າທີ່ດົມກິ່ນ. ຊິວຫາວິນຍານເຮັດໜ້າທີ່ຊິມລົດຊາດ. ກາຍະວິນຍານເຮັດໜ້າທີ່ສຳຜັດ. ສຳປະຕິຊະນະເຮັດໜ້າທີ່ຮັບອາລົມຕໍ່ຈາກຈັກຂຸ ໂສຕະ ຄານະ ຊິວຫາ ແລະ ກາຍະນັ້ນ. ອຸເບກຂາສັນຕິລະນະເຮັດໜ້າທີ່ປະຕິສົນທິນຳ ພິຈາລະນາອາລົມທີ່ສຳປະຕິຊະນະຮັບມາມອບໃຫ້ນຳ. ມີຢູ່ເຈັດດວງ. ຖ້າຫາກວ່າມັນເປັນຜົນຂອງອະກຸສົນ ເວລາເຫັນຈະເຫັນຫຍັງ? ເຫັນຮູບບໍ່ດີ ຮູບທີ່ບໍ່ໜ້າປາດຖະໜາ ໂດຍສະພາວະ ຫຼື ໂດຍປະລິກັບ? ຕ້ອງໂດຍສະພາວະ. ເວລາເຮົາເຫັນນີ້ນະ ວິບາກນີ້ມັນບໍ່ມີໂອກາດຈະເຫັນໂດຍປະລິກັບ ເຂົ້າໃຈບໍ່? ວິບາກນີ້ມັນຕ້ອງເຫັນຕາມສະພາວະເທົ່ານັ້ນ. ເພາະເຈົ້າເປັນຜົນຂອງຄວາມຊົ່ວ ເຈົ້າຕ້ອງເຫັນຮູບທີ່ບໍ່ດີເທົ່ານັ້ນ. ພາຍຫຼັງມາເຈົ້າຈະມັກກໍແລ້ວແຕ່. ຕອນມັກນັ້ນນະ ມັນເປັນຜົນຂອງຫຍັງ? ມັນເປັນຫຍັງ? ໂລພະ. ມັນເປັນໂລພະ. ແຕ່ຕອນເຫັນນີ້ຈະຕ້ອງເປັນກາງຢູ່ແລ້ວ ເພາະອຸເບກຂາເວທະນາເກີດຂຶ້ນ. ເຊັ່ນດຽວກັນ ໂສຕະວິນຍານ ເວລາຟັງສຽງກໍຕ້ອງໄດ້ຟັງສຽງທີ່ບໍ່ດີ ບໍ່ດີ. ພາຍຫຼັງມາເຈົ້າຈະມັກກໍຕາມ ມັນມັກກໍເປັນໂລພະໄປ ແມ່ນບໍ່? ຄັນບໍ່ມັກເດ? ບໍ່ມັກກໍເປັນໂທສະໄປ. ມັນບໍ່ກ່ຽວກັບຕອນຂ້ອຍຟັງ ຂ້ອຍຟັງແລ້ວນະ ຂ້ອຍເຮັດໜ້າທີ່ຟັງເທົ່ານັ້ນ. ເຈົ້າຢາກໃສ່ໃຈຈັ່ງໃດເລື່ອງຂອງເຈົ້າ ມັນເໝືອນຈະບອກແບບນີ້ ເພາະຂ້ອຍເຮັດໜ້າທີ່ແຄ່ຟັງສຽງຊື່ໆ. ເຊັ່ນດຽວກັນ ຄານະວິນຍານກໍເຮັດໜ້າທີ່ດົມກິ່ນ ດົມກິ່ນ. ມັນເປັນຜົນຂອງອະກຸສົນ ມັນດົມກິ່ນປະເພດໃດ? ເໝັນ ຂິວ ບໍ່? ເຈົ້າຈະມັກຫຼືບໍ່ມັກ ອັນເລື່ອງຂອງເຈົ້າ ແຕ່ຂ້ອຍເຮັດໜ້າທີ່ເໝັນເທົ່ານັ້ນ. ຊິວຫາວິນຍານ ກໍເຮັດໜ້າທີ່ຊິມລົດຊາດ. ຕົກລົງລີ້ນຊິມລົດຊາດ ຫຼືວ່າຊິວຫາວິນຍານຊິມລົດຊາດ? ຊິວຫາວິນຍານຊິມລົດຊາດ. ມັນເປັນຜົນຂອງບາບເດ້ ຕ້ອງຊິມລົດຊາດດີຫຼືບໍ່ດີ? ຂົມໆ ເຜັດໆ ສົ້ມໆ ພວກນັ້ນແຫຼະ. ກາຍະວິນຍານ ບາດນີ້ ເວທະນາມັນຕ່າງໝູ່ເດ້. ໄອ້ພວກນີ້ນີ້ນະ ພວກນີ້ມັນເປັນອຸເບກຂາໝົດ ພວກນີ້ ອຸເບກຂາ. ມັນແຫວກແນວຕົວດຽວມັນນີ້ ມັນເວທະນາເປັນທຸກ. ມັນມີເວທະນາເປັນທຸກ. ເອົາບໍ່ຂຶ້ນບະ? ມາແລ້ວເນາະ. ມາຊ້າດີກວ່າບໍ່ມາເນາະ. ຢ່າມາຊ້າກວ່ານີ້ເດ້ ເລີ່ມບໍ່ເຂົ້າໃຈນຳໝູ່ເດ້ ມາຊ້າຫຼາຍກວ່ານີ້. ຜູ້ລາງຄົນລະໄປປະລິເສດຫ້າແລ້ວເນາະ ບໍ່ເຂົ້າໃຈແລ້ວ ໂອ້ຍ ຮຽນບໍ່ເຂົ້າໃຈດອກຂ້ານ້ອຍນະ. ມັນກໍແມ່ນແຫຼະ ມາປະລິເສດຫ້າເລີຍອະ. ແຕ່ວ່າປະລິເສດເກົ້າພໍເຂົ້າໃຈ ເວົ້າເລື່ອງຂອງກຳມະຖານ. ມື້ອື່ນປະລິເສດເກົ້າເນາະ ເວົ້າເລື່ອງຂອງກຳມະຖານ. ຄັນຜູ້ໃດມາກໍຈະໄດ້ຈື່ ຂໍໃຫ້ໄດ້ຍິນໄປ ເປັນເວົ້າເລື່ອງຂອງກຳມະຖານ. ກາຍະວິນຍານນີ້ນະ ແມ່ອອກສີໄວ ເນື່ອງຈາກມັນເປັນຜົນຂອງຄວາມຊົ່ວ ມັນກໍເລີຍຕ້ອງທຸກ ຮ້ອນ ແສບ ຄັນ ຄາຍ. ລັກສະນະຂອງມັນຄືຕ້ອງພໍ້ແບບນີ້. ສົມມຸດວ່າເຮົາຍ່າງໄປນີ້ນະ ໄປເຕະໄດ້ອັນລະບຽງຂັ້ນໄດ ໃຫ້ການໄປເຕະໄດ້ເອີ້ນວ່າຫຍັງນະ? ບໍ່ມີສະຕິສຳປະຊັນຍະ ແມ່ນບໍ່? ແຕ່ວ່າໄອ້ເຈັບອັນນັ້ນເປັນຫຍັງນະ? ຜົນຂອງຄວາມຊົ່ວ. ແຕ່ແນວໃດກໍຕາມ ມັນຕ້ອງເປັນຜົນຂອງຄວາມຊົ່ວ. ອ້າວ ສົມມຸດວ່າແມ່ພົງພອນມະເຮັງໄລຍະສຸດທ້າຍ ສົມມຸດຊື່ໆເດີ ຢ່າຟ້າວໄປເລີຍເດີ ໃຫ້ມັນຈົບກ່ອນເດີ. ເຈັບປວດ ສົມມຸດມະເຮັງລຳໄສ້ຊະ ສົມມຸດເນາະ ເຈັບປວດ ໄອ້ຄວາມເຈັບປວດເປັນຫຍັງ? ຜົນຂອງບາບ ຂອງຄວາມຊົ່ວ ມັນຈຶ່ງທຸກແບບນັ້ນ. ແຕ່ວ່າແມ່ນຫຍັງລະເປັນປັດໄຈໃຫ້ເຈົ້າເປັນມະເຮັງນະ? ເອົ້າ ເຈົ້າອາດຈະພັກຜ່ອນໜ້ອຍບໍ? ເຈົ້າອາດຈະຄິດຫຼາຍບໍ? ກິນອາຫານແຕ່ແນວບໍ່ດີບໍ ເຂົ້າໄປ ໄປຢູ່ແຕ່ອາກາດທີ່ບໍ່ເໝາະສົມ ບໍ່ບໍລິຫານອິລິຍາບົດ ອັນນັ້ນມັນເລື່ອງຂອງເຈົ້າ. ແຕ່ວ່າເວລາຂ້ອຍຮັບທຸກນີ້ນະ ກໍຄືຕ້ອງຜົນຂອງຄວາມຊົ່ວເທົ່ານັ້ນ. ພະພຸດທະເຈົ້າເວົ້າໄວ້ເລີຍໄດ໋ເລີຍ ຜູ້ໃດກໍຕາມວ່າ ອັນນັ້ນກໍຜົນຂອງກຳ ອັນໃດກໍຜົນຂອງກຳ ຜູ້ນີ້ກໍເປັນມິດສາທິດຖິໄດ໋. ແຕ່ວ່າມັນຕ້ອງເປັນຜົນຂອງກຳຢູ່ແລ້ວ ຜົນຂອງກຳຊົ່ວຢູ່ແລ້ວ ອັນໄດ້ຮັບສຸກນະ ເພາະກາຍະວິນຍານເຮັດໜ້າທີ່ຮັບຄວາມທຸກນັ້ນ. ແຕ່ເຫດອື່ນນີ້ນະ ເຈົ້າຈະບອກແຕ່ວ່າກຳ ກຳ ກຳ ກຳຢ່າງດຽວກໍບໍ່ໄດ້ ເຈົ້າເປັນຄົນໄປປະກອບແບບນັ້ນເອງ ໄປຄົບຄົນບໍ່ດີເອງ ສົມມຸດນະ ແມ່ນບໍ່? ເຈົ້າຖິ້ມໃສ່ແຕ່ກຳ ໃຜບໍ່ເຄີຍເຮັດກຳມາ? ເຮົາເຄີຍເຮັດກຳຊົ່ວມາໝົດແລ້ວ ເຮົາທຸກຄົນນະ ແມ່ນບໍ່? ມັນລໍຖ້າສົ່ງຜົນໃຫ້ເປັນທຸກຢູ່ ເຈົ້າລະດັນໄປປະກອບກຳຊົ່ວຕື່ມ ມັນກະເປັນປັດໄຈໃຫ້ເຈົ້າຕ້ອງປະສົບໜັກກວ່າຫັ້ນ ແບບນີ້ເນາະ. ສ່ວນສັນຕິລະນະນະ ຂໍອະໄພ ສຳປະຕິຊັນນະກ່ອນ. ສຳປະຕິຊັນນະນີ້ນະ ໂອ້ຍ ຢ້ານບໍ່ເຂົ້າໃຈນຳເດບັດນີ້. ເບິ່ງໜ້ອຍໜຶ່ງກໍໄດ້ ບາງເທື່ອອາດຈະເຂົ້າໃຈ. ອັນນີ້ສົມມຸດວ່າພວກເຮົາກຳລັງເຫັນອັນໃດອັນໜຶ່ງ ບໍ່ໄດ້ເຫັນດົນໃດ ມັນເຫັນແຄ່ຂະນະຈິດດຽວເອງ. ນີ້ ຂະນະຈິດດວງນີ້ ຈັກຂຸວິນຍານນີ້ເຫັນ ແຕ່ວ່າເປັນຫຍັງຄືວ່າເໝືອນເຫັນຢູ່ຕະຫຼອດ? ມັນເກີດລະດັບ ເກີດລະດັບຈັ່ງຊີ້ຢູ່ນະ. ມັນຄວາມໄວຂອງມັນຄືກັບເຮົາເບິ່ງກົງລໍ້ລົດບໍ່? ເຮົາເບິ່ງກົງລໍ້ລົດມັນປິ່ນຫັ້ນນະ ເໝືອນກັບວ່າຄ່ອຍໆ ບາງເທື່ອກໍເໝືອນກັບບໍ່ປິ່ນ ແມ່ນບໍ່? ມັນໄວຫຼາຍນະ ແມ່ໝອນ. ອັນນີ້ຄືກັນ ມັນໝູນໄປໝູນມາຢູ່ ໄອ້ຈິດ ວົງຈອນຂອງຈິດນີ້ນະ ເໝືອນກັບວ່າເຫັນບັກດົນໆ ແຕ່ຄວາມຈິງເຫັນແທ້ໆ ຂະນະຈິດດຽວເອງ ແຕ່ວ່າເຂົ້າອອກ ເຂົ້າອອກ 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 ເຂົ້າອອກຢູ່ແບບນີ້. ຕົວນີ້ແມ່ອອກສີໄວ ສຳປະຕິຊັນນະ ເຫັນບໍ່? ຈັກຂຸວິນຍານເຫັນປຶບ ຕົວນີ້ຮັບຕໍ່ເລີຍ ມັນບໍ່ໄດ້ເຮັດອີ່ຫຍັງເລີຍ ຈັກຂຸວິນຍານນີ້. ຂ້ອຍມີໜ້າທີ່ເຫັນ ຂ້ອຍກໍເຫັນນະ ຂ້ອຍບໍ່ເປັນບຸນ ບໍ່ເປັນບາບ ບໍ່ເປັນທຸກ ບໍ່ເປັນເດືອດ ບໍ່ເປັນຮ້ອນ ຂ້ອຍເຊີຍໆຢູ່. ສຳປະຕິຊັນນະນີ້ຄືກັນ ຂໍແຄ່ມີຜູ້ນີ້ໄປໃສ ຂ້ອຍໄປນຳ ໄອ້ສຳປະຕິຊັນນະນີ້ກໍໄດ້ ມັນກໍເລີຍເກີດຂຶ້ນຕາມກັນມາ. ຕົວນີ້ບັດນີ້ ເມື່ອມັນຕົວສຳປະຕິຊັນນະໄປຮັບເອົາຫຍັງຢ່າງໃດຢ່າງໜຶ່ງມາແລ້ວ ຂ້ອຍກໍເຮັດໜ້າທີ່ໄຕ່ສວນໄປ ແລ້ວຂ້ອຍກໍສົ່ງຕໍ່. ນີ້ ໄອ້ໝໍນີ້ຈະເຮັດໃຫ້ເປັນບຸນເປັນບາບບັດນີ້ ໝໍນີ້ ໄອ້ໝໍໂວດທັບພະນະນີ້ນະ. ຄັນໝໍນີ້ນີ້ຕັດສິນບໍ່ດີກໍເໝືອນກັບໄອຍະການໂກງ ເຮັດຄົນຊົ່ວໃຫ້ເປັນ ເຮັດຄົນຜິດໃຫ້ເປັນຖືກຫັ້ນນະ ເຮັດຄົນຖືກໃຫ້ເປັນຜິດຫັ້ນນະ. ຄັນໄອ້ໂຕນີ້ນີ້ນະ ໂວດທັບພະນະນີ້ ມັນຕັດສິນບໍ່ດີ ສະວະນະຈະເປັນບາບໄປໝົດເລີຍ. ໂລບແດ່ ໂກດແດ່ ຫຼົງແດ່ ພວກເນີ້ຍ ເຈັດດວງນີ້ ກໍຈະໂລບໂກດຫຼົງໄປນີ້ແຫຼະ. ຕອນເປັນບຸນເປັນບາບຢູ່ພີ້ເດ້ ແມ່ອອກສີໄວເອີຍ ບໍ່ໄດ້ແມ່ນຕອນເຫັນເດ້. ມາພີ້ແຫຼະ ມາພີ້. ຄັນໂຕນີ້ໃສ່ໃຈໄດ້ດີ ມັນກະເປັນກຸສົນໄປເນາະ. ເພິ່ນເລີຍມັກໃຊ້ຄຳວ່າເຫັນສັກແຕ່ວ່າເຫັນ. ຄຳເວົ້ານີ້ເວົ້າງ່າຍໆເນາະ ໃຫ້ສັກແຕ່ວ່ານີ້ຄືບໍ່ປ່ອຍໃຫ້ຄວາມໂລບ ຄວາມໂກດ ຄວາມຫຼົງເກີດຂຶ້ນ. ນີ້ ໂຕນີ້ນີ້ບໍ່ແມ່ນແຕ່ຈັກຂຸ ຄັນທະວານຫູກະໂສຕະ ທະວານດັງກະຄານະ ທະວານລີ້ນກະຊິວຫາ ທະວານກາຍກະກາຍະ ແຕ່ສຳປະຕິຊະນະກັບສັນຕິລະນະຢູ່ຄືເກົ່າ. ອັນນີ້ທາງທະວານຫ້າ ເພາະເຮົາກຳລັງເວົ້າເລື່ອງຂອງທາງທະວານຫ້າຢູ່ເດ້ ເຮົາບໍ່ໄດ້ເວົ້າເລື່ອງມະໂນທະວານເທື່ອ. ເພາະຈິດພວກນັ້ນຈະເກີດຂຶ້ນທາງທະວານຫ້າເທົ່ານັ້ນ ມັນຈະບໍ່ເປັນໄປທາງມະໂນທະວານ ຈັກຂຸ ໂສຕະ ຄານະ ຊິວຫາ ກາຍະ ພວກນັ້ນ. ຟັງທັນເນາະ? ສະມະນະເຈັດໂຕຫວາ ຢາກໃຫ້ອະທິບາຍແບບໃດ? ໂອ້ ອັນດຽວກັນໝົດເລີຍເດ້ແມ່ ແບບ ຄັນເປັນໂທສະກະໂທສະໝົດເລີຍ ຄັນເປັນໂລພະກະໂລພະໝົດເລີຍ ຄັນເປັນໂມຫະກະໂມຫະທັງໝົດເລີຍ ວິທີດຽວກັນຂອງມັນນີ້. ແຕ່ຄັນໃສ່ໃຈດີ ຄັນເປັນມະຫາກຸສົນຍານສຳປະຍຸດ ດວງໃດກະດວງນັ້ນເລີຍ ເປັນຍານວິປະຍຸດກະເປັນໄປນຳກັນເລີຍ. ມັນເປັນປົກກະຕິຂອງມັນແບບນີ້ ມັນເປັນທຳມະຊາດຂອງມັນແບບນີ້ ມັນບໍ່ນ້ອຍກວ່າເຈັດເທື່ອ. ຄັນມັນຫຼຸດກວ່າເຈັດເທື່ອແລ້ວແມ່ນສະຫຼົບ. ຕອນທີ່ຄົນສະຫຼົບຫັ້ນນະ ມັນເປັນໄປຫົກວາລະ ຄັນຕອນໃກ້ຕາຍຈະຫ້າວາລະ ແມ່ນບໍ່ຊິໄວ? ສະແດງວ່າເຮົາຕາຍຕອນນັ້ນນະ ວິຖີຈິດຂອງການຕາຍມັນຈະມາຫ້າວາລະ. ແຕ່ວ່າພິເສດຕອນພະພຸດທະເຈົ້ານີ້ນະ ຈະສະແດງຍະມົກປາຕິຫານ. ບາງຄຳພີກໍອະທິບາຍວ່າບໍ່ແມ່ນແຕ່ພຸດທະເຈົ້າເດ້ ແມ່ນແຕ່ພະສາວົກຈະສະແດງປາຕິຫານຕ່າງໆນີ້ ສະມະນະຈະເປັນໄປແຄ່ສີ່ ຫຼື ຫ້າຄະນະເອງ. ມັນຕ້ອງໄວໃນການເຮັດປາຕິຫານອັນໃດໃຫ້ເກີດ. ປົກກະຕິມັນຕ້ອງເປັນໄປເຈັດ ຕ້ອງເປັນໄປເຈັດ. ໄອ້ເຈັດນີ້ເພິ່ນແບ່ງເປັນກຳສາມປະເພດ. ອັນນີ້ເອີ້ນວ່າທິດຖະທຳ ທິດຖະທຳມະເວທະນີຍະກຳ ອັນນີ້ອຸປະປັດຊະເວທະນີຍະກຳ ແລ້ວກະອັນນີ້ອະປະລາປະລະ ມັນແບ່ງໜ້າທີ່ກັນ. ໂຕທີໜຶ່ງນີ້ນະ ໂຕຄະນະທີໜຶ່ງນີ້ ມັນຈະເຮັດໜ້າທີ່ສົ່ງຜົນໃຫ້ເຈົ້າໄດ້ຮັບສຸກຮັບທຸກໃນຊາດນີ້. ມັນບອກແບບນີ້ເລີຍໂຕເນີ້ຍ ຂ້ອຍຈະຫຼິ້ນງານເຈົ້າຊາດນີ້ແຫຼະ. ບຸນກໍແມ່ນສົ່ງຜົນຊາດນີ້ ບາບກໍແມ່ນສົ່ງຜົນຊາດນີ້. ຄັນຂ້ອຍບໍ່ໄດ້ໂອກາດຊາດນີ້ ຂ້ອຍກໍເປັນໂມຄະໄປ ເປັນອະໂຫສິກຳໄປ. ສ່ວນໂຕທີເຈັດບາດນີ້ ມັນມີພວກນີ້ສະໜັບສະໜູນມາເລື້ອຍ ມັນເລີຍມີກຳລັງຫຼາຍ ມັນຈະພາເຮົາໄປ ຄືມັນຈະສົ່ງຜົນໃນຊາດຕໍ່ໄປນີ້. ຂ້ອຍຈະພາເຈົ້າໄປນະລົກ ຫຼືໄປສະຫວັນກັບໂຕນີ້ ຊາດຕໍ່ໄປນີ້ ໂຕທີ່ມີກຳລັງນີ້. ຄັນຂ້ອຍບໍ່ໄດ້ໂອກາດສົ່ງຜົນໃຫ້ເຈົ້າ ຂ້ອຍກໍເປັນໂມຄະໄປ. ແຕ່ວ່າຫ້າໂຕທ່າມກາງນີ້ບາດນີ້ ພວກຂ້ອຍນີ້ຈັບມືກັນ ຂ້ອຍຈະຫຼິ້ນງານພວກເຈົ້າໃຫ້ຮອດມື້ສຸດທ້າຍຂອງຊີວິດພວກເຈົ້າ. ກໍຄືເຈົ້າບໍ່ທັນບັນລຸອະລະຫັນ ແລ້ວບໍ່ທັນຕາຍຕາບໃດ ຂ້ອຍຈະຫຼິ້ນງານເຈົ້າຮອດມື້ນັ້ນແຫຼະ. ເຫັນບໍ່ ພະພຸດທະເຈົ້າອະ ໄປຄິດບໍ່ດີກັບໝູ່ແຕ່ດົນໆພຸ້ນ ມາຫຼິ້ນງານຈົນຮອດມື້ປະລິນິບພານ. ເບິ່ງ ວ່າຫິວນ້ຳບໍ່ ມື້ປະລິນິບພານ ຫິວນ້ຳ ອານົນ ຕະຖາຄົດຫິວນ້ຳ ກ່ອນຂ້ານ້ອຍ ກຽນຫາກໍຂ້າມໄປ 500 ເຫຼັ້ມກຽນ ຍັງຂຸ່ນຢູ່ ອານົນ ຕະຖາຄົດຫິວນ້ຳ. ພະອານົນເວົ້າສອງລອບນະ ລອບທີສາມ ພະພຸດທະເຈົ້າກໍຍັງວ່າ ອານົນ ເຮົາຫິວນ້ຳ. ຈົນພະອານົນຕ້ອງຈັບບາດພະພຸດທະເຈົ້າໄປ ພໍໄປຮອດໃກ້ນ້ຳຫັ້ນນະ ໃສປິ້ງຂຶ້ນນ້ຳ. ອານຸພາບຂອງພະອົງມື້ນັ້ນນະ ສົ່ງຜົນໃຫ້ພະອົງຕ້ອງຮັບທຸກຂະໜາດນັ້ນເດ້ ເຫັນບໍ່? ແມ່ນດວງໃດລະສົ່ງຜົນໄປປານນັ້ນ? ກໍນີ້ແຫຼະ ອະປະລາປະລະນີ້ແຫຼະ ຫ້າສະຫາຍເພິ່ນຈັບມືກັນນີ້ແຫຼະ ບໍ່ຖິ້ມກັນນີ້ແຫຼະ ສົ່ງເຈົ້າຮອດພະນິບພານພຸ້ນນະ ດຽວນີ້ນະ ຈົນມື້ສຸດທ້າຍພະພຸດທະເຈົ້າກໍໄດ້ປວດ. ໄອ້ຄວາມເຈັບຄວາມປວດເປັນຜົນຂອງຫຍັງ? ຂອງຄວາມຊົ່ວ ແມ່ນບໍ່? ກໍຮອດມື້ປະລິນິບພານພຸ້ນນະ ຈະເປັນບຸນເປັນບາບ ມັນກໍເຮັດໜ້າທີ່ຂອງມັນແບບນີ້ ມັນກໍເລີຍມີເຈັດດວງ ໂດຍປົກກະຕິຂອງມັນ. ອັນໃດ? ແມ່ນໆໆ ຄັນໂຕທີເຈັດນີ້ນະ ແມ່ແປມ ໂຕທີ່ບໍ່ໄປເລີຍຄືໂຕນີ້ ມັນຈະໃຫ້ຜົນແຕ່ຊາດນີ້ ໄດ້ເຫັນຮູບດີ ຟັງສຽງມ່ວນເປັນຕົ້ນ ມັນ ຕົວນີ້ ພະພຸດທະເຈົ້າເລີຍບອກວ່າ ພິກຂຸທັງຫຼາຍ ກຳມີຢູ່ສາມຢ່າງເດີ. ສາມຢ່າງຄືຫຍັງແດ່? ໜຶ່ງ ທິດຖະທຳມະເວທະນີຍະກຳ, ສອງ ອຸປະປັດຊະເວທະນີຍະກຳ, ສາມ ອະປະລາປະລະເວທະນີຍະກຳ. ທິດຖະທຳມະເວທະນີຍະກຳ ແປວ່າກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດນີ້. ອຸປະປັດຊະເວທະນີຍະກຳ ກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດໜ້າ. ອະປະລາປະລະເວທະນີຍະກຳ ກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດຖັດໆໄປ ບໍ່ສິ້ນສຸດເລີຍເພິ່ນ. ສະນັ້ນເຮັດກຳຊົ່ວກຳດີກໍຕາມເທື່ອໜຶ່ງ ຈະຢາກໃຫ້ໃຊ້ມັນໃຫ້ໝົດ ບໍ່ມີທາງ ມັນນຳເຈົ້າໄປເລື້ອຍໆເນາະ. ອັນນັ້ນເນາະແມ່ແປມ ຄັນໂຕທີເຈັດໄດ້ໂອກາດສົ່ງຜົນ ມັນກໍຈະນຳພາແມ່ແປມໄປ ແລ້ວແຕ່ວ່າມັນເປັນຫຍັງ ຄັນເປັນໂທສະ ມັນກໍພາໄປອະບາຍ ສົ່ງຜົນໃຫ້ອະບາຍ. ຄັນວ່າເປັນໂລພະເປັນຕົ້ນ ກໍສົ່ງຜົນພາເຈົ້າໄປອະບາຍນັ້ນແຫຼະ. ຄັນຝ່າຍຕົງຂ້າມເປັນກຸສົນ ມັນກໍພາໄປສຸຄະຕິໄປ. ແຕ່ຫ້າໂຕນີ້ນີ້ ມັນຈະນຳໄປເລື້ອຍໆ ອັນນີ້ ເພິ່ນເລີຍອຸປະມາໄວ້ເໝືອນກັບຫຍັງ? ເໝືອນກັບນາຍພານ. ໄອ້ນາຍພານນີ້ນະ ເວລາທີ່ມັນໄປລ່າສັດ ມັນຈະເອົາໝາພານໄປນຳແມ່ນບໍ່? ຖືທະນູໄປນຳ ເຫັນກວາງ ມັນຈະຍິງກວາງ. ຄັນຖືກກວາງປຶບ ກວາງກໍຕາຍຄາຢູ່ຫັ້ນແຫຼະ ມັນກໍຈະເອົາໄປກິນ ໄປຂາຍຕາມແຕ່ຢາກຈະເຮັດແມ່ນບໍ່? ຄັນຍິງພາດເດ້ ກວາງມັນກໍບໍ່ຢູ່ໃຫ້ຈັບ ມັນກໍໜີໄປ 800,000 ບໍ່ຄືລູກປືນເດ້ເນາະ ຕຸ້ມໆໆໆໄປເລີຍແມ່ນບໍ່? ອັນນີ້ລູກທະນູຍິງປຶດໄປ ຍັງຊິຈັບມາໃສ່ອີກ ຍັງຄ່ອຍຊິເປັນແນວອີກ ມັນໄປ 800,000 ແລ້ວ. ເພິ່ນເລີຍບອກວ່າ ເນ່ຍ ສອງໂຕນີ້ນະ ປຽບສະເໝືອນລູກທະນູຫັ້ນ. ຄັນລູກທະນູນັ້ນຖືກ ກໍເໝືອນກັບກຳພວກນີ້ໄດ້ໂອກາດສົ່ງຜົນ. ຄັນລູກທະນູນັ້ນບໍ່ຖືກ ກໍເໝືອນກັບກຳນີ້ນະ ບໍ່ໄດ້ໂອກາດສົ່ງຜົນ ແລ້ວມັນກໍເຊົາ ມັນກໍໄປຕາມອຳນາດຂອງມັນ ກໍຕົກລູກທະນູນັ້ນ. ແຕ່ວ່າຫ້າໂຕນີ້ເໝືອນໝາພານບາດນີ້ ໄປຮອດໃສລະໝາພານນະ ມັນຍັງຫຍ້ຳເຈົ້າບໍ່ໄດ້ຕາບໃດ ມັນຈະແລ່ນໄລ່ເຈົ້າຢູ່ຫັ້ນແຫຼະ ແມ່ນບໍ່? ໄລ່ຈົນສຸດພຸ້ນແຫຼະ ຈົນເຈົ້າເມື່ອຍຈົນເບິດແຮງພຸ້ນແຫຼະ ມັນໄປງັບເອົາບ່ອນໃດ ມັນກໍເອົາຢູ່ບ່ອນຫັ້ນ. ອັນນີ້ຄືກັນ. ບໍ່ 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 ມັນຈະໄປຢູ່ ມັນໂຕຫົກໂຕນີ້ກໍໄປແບບນັ້ນ. ຍັງວ່າໂຕທີເຈັດນີ້ ມັນໄປຮອດຊາດໜ້າ. ບໍ່ຍອມ ບໍ່ຍອມ ສະເພາະໂຕດຽວນີ້ມັນໃຫ້ຊາດນີ້. ອໍ ມັນຈະໄປອີກທຳໄມ? ໜ້າທີ່ໄໝ? ກໍຍັງວ່າພວກເຮົາເຮັດຈັ່ງໃດໃຫ້ມັນເປັນຕົງ ເປັນຝ່າຍດີຫັ້ນນະ. ຝ່າຍດີມັນກໍຈະຕາມເຮົາໄປຍາວນານຄືກັນ. ອະລະຫັນເກີດແລ້ວກໍຍັງບໍ່ຕາຍ ກໍຍັງນຳ ແມ່ນ ຫຼັງປະລິນິບພານ. ມັນກໍມີແຕ່ໂຕທີແລກນີ້ແຫຼະ ໂຕທີແລກນີ້ ເພາະເຮົາຄິດບໍ່ດີນີ້ ມັນບໍ່ແມ່ນໂຕດຽວເດ້ແມ່ນ ມັນຫຼາຍພັນຫຼາຍແສນຫຼາຍລ້ານຮອບອະ ໃຫ້ເຮົາຄິດບາດໜຶ່ງນີ້ ແລ້ວມັນຈັກໂຕລະ ໄອ້ສະວະນະໂຕນີ້ ມັນກໍຄູນພັນໄປແມ່ນບໍ່ລະ? ແຮ່ງຄິດດົນສ່ຳໃດ ເວົ້າດົນສ່ຳໃດ ເຮັດດົນສ່ຳໃດ ກໍຄູນໄປເລີຍ. ບໍ່ແມ່ນຕົວນີ້ ອະນຸໄສແທ້ເປັນກິເລດ. ອັນນີ້ນີ້ເປັນການສຳເລັດຂອງກິເລດໄປແລ້ວ. ອັນນີ້ບໍ່ແມ່ນ ຕົວນີ້ບໍ່ແມ່ນກິເລດເດ້ ມັນເກີດຈາກກິເລດຕົວເນີ້ຍ ມັນກໍເລີຍມີເປັນແບບນີ້ ແຕ່ອະນຸໄສມັນບໍ່ເກີດ ມັນບໍ່ມີ ເໝືອນກັບບໍ່ມີ ແຕ່ມັນບໍ່ເຫັນໂຕມັນ. ເວລາທີ່ມັນໄດ້ອາລົມປຶບ ມັນກໍເກີດຂຶ້ນ. ອັນນັ້ນໝາຍເຖິງກິເລດ ບໍ່ໄດ້ໝາຍເຖິງກຸສົນນຳ. ແຕ່ພວກກຳນີ້ມັນເປັນກຸສົນ ເປັນອະກຸສົນໄປແລ້ວ. ມັນບໍ່ນຳເກີດພວກນັ້ນ ມັນບໍ່ນຳເກີດ ຕັດການນຳເກີດອອກໄປເລີຍ. ແມ່ນ ມັນບໍ່ນຳເກີດ ເຖິງຈະເປັນກຸສົນອະກຸສົນກໍຕາມ ມັນບໍ່ນຳເກີດ ເພາະມັນເປັນກຳທີ່ອ່ອນກຳລັງແຮງ ມັນລະບໍ່ພານຳເກີດໃຊ້ເລີຍ. ບໍ່ແມ່ນ ບໍ່ແມ່ນ ມັນບໍ່ແມ່ນວິທີນີ້ນຳໄປຈຸຕິ ມັນເປັນພຽງແຄ່ວິຖີຈິດທີ່ມັນເກີດຂຶ້ນກ່ອນຈະປະຕິສົນທິຊື່ໆ. ກຸສົນ ຫຼື ອະກຸສົນກ່ອນໜ້າທີ່ເຮົາເຮັດໄປກ່ອນພຸ້ນນະ ມັນຈະເປັນໂຕນຳເຮົາໄປ ແຕ່ບໍ່ແມ່ນໂຕໃນວິຖີນັ້ນ. ແຕ່ວ່າຈິດໃກ້ໆຫັ້ນ ມາເຮັດໃຫ້ເຮົາໄດ້ຮັບຮູ້ກຸສົນ ອະກຸສົນ ອີ່ຫຍັງຕ່າງໆຊື່ໆ ແຕ່ພຸ້ນ ໂຕເກົ່າທີ່ເຈົ້າເຄີຍເຮັດຜ່ານມາ ມັນຈະພາເຈົ້າ ບໍ່ແມ່ນວິຖີນັ້ນ ໂດຍທີ່ສຸດ ແມ້ແຕ່ໃກ້ໆຕາຍ ສົມມຸດວ່າອາຈານນີ້ນະ ດັນໄປຕົບຍຸງຊະຕອນໃກ້ຕາຍນະ ເຕະສະດຸດລົ້ມຕາຍຊ້ຳ. ມັນກ່ອນບໍ່? ຕົບຍຸງຫັ້ນກ່ອນບໍ່? ແຕ່ອັນນີ້ເອີ້ນວ່າເຮັດເວລາໃກ້ຕາຍ ບໍ່ແມ່ນວິຖີຕອນຕາຍ. ເຮັດໃກ້ຕາຍກໍຊື່ວ່າກ່ອນໜ້າແລ້ວ ໂຕນັ້ນແຫຼະຈະພາໄປ ຫຼືໂຕອື່ນກ່ອນໆໜ້າທີ່ຜ່ານມາທີ່ເຄີຍເຮັດມາແລ້ວ ມັນຈະພາໄປອະບາຍ. ກຸສົນ ບາດນີ້ຄັນຕົງກັນຂ້າມ ກຸສົນມັນກໍພາໄປສູ່ ອັນເນາະ. ແຕ່ຊາດນີ້ກໍພໍແຮງແລ້ວນະ. ແມ່ນ ມັນນັບບໍ່ໄດ້ແລ້ວ ມັນລໍແຕ່ໂອກາດຈະຫຼິ້ນງານເຮົາຕອນນີ້ນະ. ຄັນເຮົາປະໝາດແດ່ໜ້ອຍໜຶ່ງ ມັນກໍຈະນຳເຮົາຢູ່ອະບາຍ. ໄຟລົນບໍ່ແມ່ນລົນເທື່ອດຽວ ລົນຫຼາຍລ້ານປີ. ລອງເບິ່ງກັນແລ້ວກັນ ລາວແທງບໍ່ແມ່ນແທງເທື່ອດຽວ ຫຼາຍລ້ານປີຖືກແທງຢູ່ຫັ້ນນະ. ບໍ່ມີເວລາໃຫ້ເຮົາຢຸດພັກເຊົາເມື່ອຍຈັກໜ້ອຍເລີຍ ອັນຖືກທໍລະມານ. ຄືນັກໂທດເຂົາຕິດຄຸກຫັ້ນນະ ເຂົາກໍຍັງໄດ້ກິນເຂົ້າດີ ຍັງໄດ້ເຫັນນີ້ເຫັນຫັ້ນເນາະ. ນະລົກນີ້ ພະພຸດທະເຈົ້າບອກວ່າ ຮູບດີໆບໍ່ມີເລີຍ, ສຽງມ່ວນໆ ກິ່ນຫອມໆບໍ່ມີ, ລົດຊາດແຊບໆ ສຳຜັດດີໆ ຄວາມຮູ້ສຶກດີໆບໍ່ມີເລີຍ. ຖາມວ່າກຸສົນບໍ່ສົ່ງຜົນຈັກໜ້ອຍເລີຍບໍ່? ສົ່ງຜົນຢູ່ ແຕ່ນ້ອຍຫຼາຍ, ນ້ອຍຈົນເໝືອນບໍ່ມີເລີຍ. ເວົ້າຂະໜາດນັ້ນ. ຢ່າງເຊັ່ນ ຊ່ວງພະໂມກຄັນລານະລົງໄປນະລົກເນາະ, ໄຟນະລົກມັນກະ ອ້າວ ຍູບໜ້ອຍໜຶ່ງ. ຕອນພະພຸດທະເຈົ້າປະຕິສົນທິ ຕັດສະຮູ້ເປັນຕົ້ນ, ໄຟນະລົກມັນກະເຊົາຍູບບາດໜຶ່ງ. ໂລ່ງໃຈໜ້ອຍໜຶ່ງ ສັດນະລົກອະ, ແຕ່ກໍມາອີກແລ້ວເດ້ ມື້ດຽວ. ສົນໃຈບໍ່ລະນີ້? ບໍ່ສົນໃຈກໍໄປມານຸແລ້ວແຫຼະ. ມາຕໍ່ເນາະ ມາຕໍ່. ເຮົາມາເບິ່ງອັນຕອນມັນນັ້ນນີ້ຈັກໜ້ອຍໜຶ່ງເນາະ. ສົມມຸດວ່າຈັກຂຸວິນຍານນີ້ນະ ມັນຈະໄປເຫັນຮູບ ມີຮູບ ເອົາເອີ້ນວ່າສີຊະເນາະ ຊິງົງ ສີ. ຈັກຂຸວິນຍານ ມັນຕ້ອງອາໄສຫຍັງເຫັນຮູບ? ຈັກຂຸປະສາດ. ຈັກຂຸປະສາດເປັນຮູບປະທຳ, ສີກໍເປັນຮູບປະທຳ, ສອງຢ່າງນີ້ມາກະທົບກັນ. ໄອ້ຈັກຂຸວິນຍານຈຶ່ງຄ່ອຍໄປອາໄສນີ້ເຫັນສີ. ຕາຕ້ອງກະທົບຮູບ. ໄອ້ຕານີ້ບໍ່ແມ່ນໜ່ວຍຕາ, ໝາຍເຖິງອານຸພາບຂອງຈັກຂຸປະສາດ. ຕອນນີ້ພວກເຮົາເຫັນກະດານບໍ່? ກະດານແລ່ນໄປຕຳຕາພວກນີ້ອອກບໍ່? ຕາແຕກເດ້ ຄັນມັນແລ່ນໄປ. ມັນກະຢູ່ບ່ອນເກົ່າຂອງມັນແມ່ນບໍ່? ຕາພວກແມ່ອອກໄດ້ແລ່ນມາຕຳກະດານບໍ່? ຢູ່ບ່ອນເກົ່າບໍ່? ອາການແບບນີ້ເອີ້ນວ່າອາການກະທົບໂດຍອານຸພາບຂອງຈັກຂຸປະສາດແຜ່ໄປ. ແລ້ວຈັກຂຸວິນຍານນີ້ນະ ຈັ່ງຄ່ອຍເຫັນສີ. ໜ້າທີ່ຂອງມັນ ມັນບໍ່ຮູ້ວ່າເປັນຜູ້ນີ້ຜູ້ນັ້ນ ສີນີ້ສີນັ້ນ ມັນບໍ່ຮູ້ໜ້າທີ່ຂອງມັນນີ້ ເຫັນແຄ່ສີ. ແຕ່ຜູ້ໃດລະມາພິຈາລະນາວ່າເປັນສີແດງ ສີດຳ ສີຂາວ? ອ້ໂຕສັນຍາມັນກໍຈື່ສີເນາະ ໂຕມັກ ໂຕຮັກ ໂຕຮູ້ວ່າ ອັນນີ້ຊາວໂລກເອີ້ນສີແດງ ອັນນີ້ເອີ້ນສີດຳ ທີ່ມາຮອດໄອ້ໂຕໂລພະ ໂທສະ ໂມຫະ ອີ່ຫຍັງພວກນີ້ແຫຼະ ມັນໄປຕິດໃນພວກນີ້ແຫຼະ. ສະເພາະໂຕມັນ ມັນແຄ່ເຮັດໜ້າທີ່ອາໄສປະສາດຕາ ແລະ ເຫັນສີກະຈົບມັນ ນັ້ນ ມັນບໍ່ເດືອດບໍ່ຮ້ອນນຳອີ່ຫຍັງ ໄອ້ຈັກຂຸວິນຍານນີ້. ແຕ່ວ່າຫຼັງຈາກເຫັນແລ້ວນັ້ນ ມັນຈະຄ່ອຍມີຄວາມເດືອດຮ້ອນເກີດຂຶ້ນ ມີຄວາມພໍໃຈເກີດຂຶ້ນ. ຄັນບໍ່ມີປະສາດຕາເດ ເອົາ ເຫັນສີບໍ່ບາດນີ້? ເອົາ ຮະ? ຄົນຕາບອດເຫັນຮູບບໍ່? ເຫັນສີບໍ່? ບໍ່. ສີມີຢູ່ບໍ່? ແຕ່ວ່າຄົນຕາບອດບໍ່? ບໍ່ມີປະສາດຕາ. ມີໜ່ວຍຕາບໍ່? ຄົນຕາບອດກໍມີໜ່ວຍຕາ ຈົບດີເດ້ ແຕ່ວ່າບໍ່ສາມາດ. ຖ້າຊັ້ນເວລາເຮົາໄປອ່ານພະສູດບາດນີ້ ເຮົາຈະພິຈາລະນາໄດ້ແລ້ວ ໂອ້ຍ ແມ່ນຢູ່ດອກວ່າພະພຸດທະເຈົ້າວ່າຕາເຫັນຮູບ ແຕ່ຄວາມຈິງຕາເຫັນຮູບ ຫຼື ຈັກຂຸວິນຍານເຫັນຮູບ? ຄວາມຈິງແລ້ວວິນຍານດວງນີ້ນະ ບໍ່ແມ່ນຈັກຂຸ ແຕ່ຂ້ອຍມາອາໄສຈັກຂຸ ຂ້ອຍຂໍຊື່ເຈົ້າຊະ ຂໍຊື່ວ່າຈັກຂຸວິນຍານ. ຈະຖາມກັນວິນຍານໃດລະ? ກໍວິນຍານຫັ້ນເດ. ວິນຍານໃດ? ວິນຍານຫັ້ນເດ ຫັ້ນເດ. ໂອ້ຍ ກໍວິນຍານອາໄສຕາຫັ້ນເດ. ໂອ້ ຈັກຂຸວິນຍານ. ຄັນເວົ້າຈັກຂຸວິນຍານຕ້ອງຖາມກັນອີກບໍ່? ບໍ່. ຄັນວິນຍານຫັ້ນເດ ກໍຕ້ອງຖາມວ່າວິນຍານຫັ້ນເດຄືຫຍັງ? ທັນບໍ່? ພະພຸດທະເຈົ້າເວົ້າຜິດບໍ່ນີ້ ວ່າຕາເຫັນຮູບນີ້? ເອົາ ບໍ່ຜິດຈັ່ງໃດເມື່ອຕາບໍ່ໄດ້ເຫັນຮູບ? ພະພຸດທະເຈົ້າເວົ້າຖືກແລ້ວ ແຕ່ເຮົາເຂົ້າໃຈພະພຸດທະເຈົ້າຜິດດຽວນີ້. ພະພຸດທະເຈົ້າເວົ້າຜິດ ເວົ້າຕາ ແຕ່ໝາຍເຖິງປະສາດຕາ. ເໝືອນກັບວ່າ ມັນມີຕຽງເບີ 3 ຕຽງນອນເບີ 3 ເນາະ ຕຽງນອນເບີ 3 ຢ່າງດີເລີຍ. ມີຄົນມານອນຢູ່ຕຽງນີ້ ເຈັບທ້ອງກາງຄືນມາເລີຍ ຮ້ອງໂອຍ ໂອຍ ໂອຍ ຢູ່ຕຽງເບີ 3 ນີ້. ມື້ອື່ນເຊົ້າມາເຂົາມາຖາມກັນ ແມ່ນຜູ້ໃດຮ້ອງມື້ຄືນນີ້? ໂອ້ຍ ຕຽງເບີ 3 ມັນໄດ້ຮ້ອງນະ. ຕົກລົງຕຽງຮ້ອງຫຼືຄົນຮ້ອງ? ແຕ່ວ່າເຂົ້າໃຈກັນໄດ້ບໍ່? ເຂົ້າໃຈກັນໄດ້. ນັ້ນພະພຸດທະເຈົ້າເວົ້ານີ້ ເວົ້າໂດຍໂວຫານທີ່ເຂົ້າໃຈກັນໄດ້. ແຕ່ສະພາວະຄວາມເປັນຈິງ ມັນບໍ່ແມ່ນຕຽງຮ້ອງ ແມ່ນບໍ່? ຄົນຮ້ອງສັນໃດກໍສັນນັ້ນ. ສະພາວະທີ່ໄປເຫັນຮູບນີ້ ບໍ່ແມ່ນຕາເຫັນ, ວິນຍານທີ່ມາອາໄສຕານີ້. ວິນຍານເຫັນຮູບ ເພິ່ນກໍເລີຍເອີ້ນວິນຍານນີ້ວ່າທາດຮູ້, ຮູ້ສີ, ແຕ່ວ່າຮູ້ທາງຕາກໍເລີຍເອີ້ນວ່າເຫັນ. ເຊັ່ນດຽວກັນ ເຊັ່ນດຽວກັນ ໄອ້ພວກວິນຍານທາງຫູຄືກັນ. ພໍວິນຍານທາງຫູເກີດຂຶ້ນ ມັນກໍຕ້ອງອາໄສປະສາດຫຍັງ? ເອົາໄປປະສາດຫູ ກໍແຄ່ປ່ຽນມັນຊື່ໆນະ. ຫູນີ້ໄປຟັງຫຍັງລະ? ຟັງສຽງ ກໍປ່ຽນໄປ ສຽງ ກິ່ນ ລົດ ສຳຜັດ ໄປຕາມອັນນັ້ນເລີຍ. ຟັງທັນເນາະ? ກໍປ່ຽນແຄ່ໂສຕະ ຄັນວ່າເອົາໂສຕະວິນຍານກໍໄດ້ ວິນຍານນີ້ກໍຖືກປ່ຽນໄປຕາມທີ່ຕັ້ງ ແມ່ນບໍ່? ຄັນຕົວນີ້ເປັນຄານະປະສາດ ວິນຍານນີ້ກໍປ່ຽນເປັນຄານະວິນຍານຕາມ. ຄັນຕົວນີ້ເປັນກາຍ ອັນນີ້ກໍວິນຍານທາງກາຍຕາມ. ຕ່າງແຕ່ເວທະນາຂອງມັນເທົ່ານັ້ນ. ເວທະນາຂອງວິນຍານສີ່ດວງແລກເປັນອຸເບກຂາ, ວິນຍານຂອງກາຍະວິນຍານ ເພາະເປັນຜົນຂອງອະກຸສົນກໍເລີຍເປັນທຸກ. ເພິ່ນເອີ້ນຫ້າຢ່າງນີ້ວ່າປັນຈະວິນຍານ. ປັນຈະແປວ່າຫ້າ, ປັນຈະວິນຍານ. ເຂົ້າໃຈບໍ່? ຄັນເຫັນຄຳວ່າປັນຈະວິນຍານ ວິນຍານຫ້າ. ຄັນທະວິປັນຈະວິນຍານ ບາດນີ້ແປວ່າວິນຍານຫ້າສອງຝ່າຍ. ຝ່າຍໃດແດ່? ຝ່າຍອະກຸສົນ ແລະ ຝ່າຍກຸສົນວິບາກ. ອັນເນາະ. ສຳປະຕິຊະນະນີ້ ເວລາມັນເກີດຂຶ້ນ ມັນກໍຈະເກີດຂຶ້ນຕໍ່ຈາກຫ້າຢ່າງນີ້ແຫຼະ ມັນຕ້ອງເກີດແນ່ນອນ. ບາງເທື່ອມັນເກີດຕໍ່ຈາກຈັກຂຸວິນຍານ, ບາງເທື່ອມັນເກີດຕໍ່ຈາກໂສຕະວິນຍານ, ບາງເທື່ອມັນເກີດຕໍ່ຈາກຄານະວິນຍານ, ບາງເທື່ອກໍເກີດຕໍ່ຈາກຊິວຫາ, ບາງເທື່ອກໍເກີດຕໍ່ຈາກກາຍະ. ຄັນບໍ່ມີຫ້າໂຕນີ້ເກີດກ່ອນ ມັນຈະບໍ່ເກີດ. ອັນນີ້ບໍ່ເກີດ ສຳປະຕິຊະນະກໍບໍ່ເກີດ, ສັນຕິລະນະກໍບໍ່ເກີດຄືກັນ. ມັນຕ້ອງມີໂຕໃດໂຕໜຶ່ງເກີດກ່ອນມັນນະ. ຈົບແລ້ວ ອະກຸສົນວິບາກ. ມີຜູ້ໃດສົງໄສຫຍັງບໍ່? ແມ່ອອກຫຍັງເກາະ ມາໃໝ່ ແມ່ອອກວຽງຫວາ ເຂົ້າໃຈບໍ່? ແລ້ວຜິວພັນເດ້ ໂດຍນີ້ມີຄວາມໝາຍວ່າ ແມ່ອອກນຸດເດ້ ເປັນຈັ່ງໃດແມ່ອອກນຸດ? ໂອ້ ໂທ້ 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 ຄົມແມ່ອອກບີ້ຂະໜາດເລີຍ. ແມ່ອອກດາວ ເປັນຈັ່ງໃດ? ຍິ້ມຢ່າງດຽວນີ້ ຍິ້ມຄືຄຳຕອບ. ເອົາ ມາຕໍ່ອະເຫຕຸກະກຸສົນວິບາກບາດນີ້ ອະເຫຕຸກະກຸສົນວິບາກ. ເອົາພ້ອມກັນເບິ່ງດູ. ອະເຫຕຸກະກຸສະລາວິປາກະຈິດແປດ ຈັກຂຸວິນຍານັງ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ກາຍະວິນຍານັງ ສຳປະຕິຊະນະ ອຸເບກຂາສັນຕິລະນະ ໂສມະນັດສັນຕິລະນະ. ຕ່າງບໍ່ບາດນີ້? ຜົນຂອງອະກຸສົນມີແຕ່ອຸເບກຂາສັນຕິລະນະ, ພໍມາຮອດຜົນຂອງກຸສົນມີຮອດໂສມະນັດສັນຕິລະນະພ້ອມ. ລອງທ່ອງຈັກລອບໜຶ່ງກໍໄດ້ ຫຼາຍກໍຕ້ອງລອບໜຶ່ງ. ພ້ອມກັນ. ອຸເບກຂາສະຫະຄະຕັງ ຈັກຂຸວິນຍານັງ ຕະຖາ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ສຸຂະສະຫະຄະຕັງ ກາຍະວິນຍານັງ ອຸເບກຂາສະຫະຄະຕັງ ສຳປະຕິຊະນັງ ໂສມະນັດສະສະຫະຄະຕັງ ສັນຕິລະນັງ ອຸເບກຂາສະຫະຄະຕັງ ສັນຕິລະນັນເຈຕິ ອິມານິ ອັດຖະ ປິ ກຸສະລະວິປາກະຈິດຕານິ ນາມະ. ອະກຸສົນວິບາກ ຂໍອະໄພ ກຸສົນວິບາກຈິດແປດດວງເຫຼົ່ານີ້ຄື ຈັກຂຸວິນຍານັງ ອັນສະຫໍລະຄົດດ້ວຍອຸເບກຂາ. ເຊັ່ນດຽວກັນ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກໍສະຫໍລະຄົດດ້ວຍອຸເບກຂາເຊັ່ນກັນ. ສ່ວນກາຍະວິນຍານສະຫໍລະຄົດດ້ວຍສຸກ. ມັນເປັນຜົນຂອງກຸສົນ ມັນກໍເລີຍເປັນສຸກ ມັນເລີຍເປັນສຸກເນາະ. ອຸເບກຂາສະຫະຄະຕັງ ສຳປະຕິຊະນັງ ສຳປະຕິຊະນະກະສຸກ. ໂສມະນັດສະສະຫະຄະຕັງ ສັນຕິລະນັງ ສັນຕິລະນະສະຫໍລະຄົດດ້ວຍໂສມະນັດດວງໜຶ່ງ. ອຸເບກຂາສະຫະຄະຕັງ ສັນຕິລະນັນເຈຕິ ແລະ ອຸເບກຂາດວງໜຶ່ງພ້ອມ. ທັງໝົດນີ້ແປດດວງ ຊື່ວ່າກຸສະລະວິປາກະຈິດ. ມາເບິ່ງນີ້ ຄືເກົ່າເລີຍຂະນ້ອຍ ຄືເກົ່າເລີຍ. ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ມີເວທະນາເປັນອຸເບກຂາ. ກາຍະວິນຍານມີເວທະນາເປັນສຸກ. ສຳປະຕິຊະນະ ແລະ ໂສມະນັດດວງໜຶ່ງເປັນອຸເບກຂາ. ສ່ວນໂຕສຸດທ້າຍມີໂສມະນັດ. ເມື່ອກີ້ນີ້ນະ ອະກຸສົນວິບາກມີເວທະນາຢູ່ຈັກຢ່າງ? ສອງ ຄືອຸເບກຂາ ແລະ ທຸກ. ແຕ່ໂຕນີ້ມີເວທະນາຢູ່. ສາມ ຄືອຸເບກຂາ ສຸກ ແລະ ໂສມະນັດ. ມີເວທະນາຢູ່ສາມ. ສອງບວກສາມເປັນ ສອງບວກສາມເປັນ ສີ່. ອຸເບກຂາ ສຸກ ທຸກ ໂສມະນັດ. ອໍ ລວມທັງໝົດ ກຸສົນວິບາກກະສາມເນາະ. ອັນນີ້ບໍ່ຍາກດອກ ກໍເຂົ້າໃຈວ່າ ຖ້າຫາກເຮົາເຫັນຮູບດີແທ້ດີວ່າ ຮູບງາມຫຼາຍຫັ້ນນະ ສຳປະຕິດຊະນະກໍຈະເກີດຂຶ້ນ. ໂສມະນັດສັນຕິລະນະຈະເຮັດໜ້າທີ່ແທນບາດນີ້ ຄັນມັນໄດ້ອາລົມທີ່ດີຫຼາຍ. ແຕ່ວ່າຈັກຂຸວິນຍານເຮົານີ້ໄປເຫັນຮູບທີ່ທຳມະດາ ງາມຢູ່ແຕ່ງາມທຳມະດາ ສຳປະຕິດຊະນະກໍເປັນອຸເບກຂາ ອຸເບກຂາສັນຕິລະນະກໍເຮັດໜ້າທີ່ ຕ່າງກັນສ່ຳນີ້. ສະແດງວ່າສອງໂຕນີ້ເຮັດໜ້າທີ່ຮັບອາລົມ ມາພິຈາລະນາອາລົມນີ້ນະ ຕ່າງກັນ. ເຖິງຈະເປັນຜົນຂອງກຸສົນນຳກັນ ແຕ່ຮັບອາລົມຕ່າງກັນ ຢູ່ທີ່ວ່າຮູບທີ່ເຫັນນັ້ນດີແຮງ ຫຼືວ່າດີທຳມະດາ. ຄັນຮູບທີ່ເຫັນດີທຳມະດາ ຈັກຂຸວິນຍານເກີດຂຶ້ນແລ້ວ ອຸເບກຂານີ້ແຫຼະຈະເຮັດໜ້າທີ່ພິຈາລະນາຮູບນັ້ນ. ແຕ່ຖ້າຫາກວ່າຮູບງາມໆ ໂສມະນັດມັນກະເຮັດໜ້າທີ່ ບໍ່ຄືບາບເນາະ ຈະເຫັນຮູບບໍ່ດີແຮງກໍຕາມ ບໍ່ດີທຳມະດາກໍຕາມ ສັນຕິລະນະເປັນໄດ້ແຄ່ອຸເບກຂາ. ຕິລະນະ ມັນບໍ່ກາຍນັ້ນ. ເປັນຫຍັງຄືເປັນໂສມະນັດບໍ່ໄດ້ຂະນ້ອຍ? ເປັນໂສມະນັດບໍ່ໄດ້ ເພາະວ່າມີເວທະນາຕ່າງກັນເດ້. ສົມມຸດວ່າເອົາກາຍະວິນຍານຝ່າຍອະກຸສົນວິບາກເປັນທຸກ ທຸກຈະມາຫາໂສມະນັດເລີຍນີ້ມັນບໍ່ໄດ້ ຈະມາຫາໂສມະນັດເລີຍນີ້. ເຂົ້າໃຈປະ? ອອກແອພອນ ເຂົ້າໃຈບໍ່? ໜ້ອຍໜຶ່ງ. ອອກຕຸ້ຍເປັນຈັ່ງໃດແມ່ອອກຕຸ້ຍ? ເພາະອຸເບກຂາມັນບໍ່ມີການສຳປະຍຸດກັບໂທມະນັດ, ໂທມະນັດຕ້ອງເປັນໂທສະເທົ່ານັ້ນ. ອັນນີ້ມັນເປັນຜົນຂອງໂທສະແລ້ວ ຜົນເດ້ ຈື່ໂລດວ່າໂທມະນັດນີ້ມັນມີສອງດວງເທົ່ານັ້ນ. ຈິດ 89 ກໍຕາມ ຈະມີໂອກາດເປັນໂທມະນັດແຄ່ສອງດວງ ຄືເປັນໂທສະ. ແຕ່ວ່າພວກຈັກຂຸວິນຍານເປັນຕົ້ນນີ້ ຈົນມາຮອດອຸເບກຂາສັນຕິລະນະທີ່ເປັນຜົນຂອງອະກຸສົນນະ ໂຕນີ້ ນີ້ ສັນຕິລະນະເປັນອຸເບກຂາ. ເຫັນຮູບດີປານໃດກໍຕາມ ມັນກໍໄດ້ແຄ່ອຸເບກຂາ ເພາະມັນເປັນຜົນແລ້ວ ເປັນຜົນ. ມັນເປັນຜົນຂອງຫຍັງລະ? ໄອ້ຈັກຂຸວິນຍານ ອຸເບກຂາ ເປັນຜົນຂອງໂທສະນັ້ນແຫຼະ. ມັນຈະເປັນໂທມະນັດອີກບໍ່ໄດ້. ເຫັນຮູບບໍ່ດີແຮງ ມັນກໍເປັນແຄ່ອຸເບກຂາ. ເຫັນຮູບບໍ່ດີປານທຳມະດາ ມັນກໍເປັນອຸເບກຂາຂອງມັນ ເພາະມັນເປັນຜົນຂອງອະກຸສົນ ບໍ່ໄດ້ພິຈາລະນາຫຼາຍກວ່ານັ້ນ. ແຕ່ເນື່ອງຈາກວ່ານີ້ມັນເປັນຜົນຂອງກຸສົນ ຈັກຂຸວິນຍານເຫັນຮູບດີແຮງໆ ໂສມະນັດຈຶ່ງຄ່ອຍເຮັດໜ້າທີ່ພິຈາລະນາ. ຫາກວ່າຈັກຂຸວິນຍານເຫັນຮູບທີ່ບໍ່ດີປານໃດ ດີຢູ່ແຕ່ບໍ່ດີປານໃດ ອຸເບກຂາກໍຕ້ອງຄ່ອຍເຮັດວຽກ. ແມ້ແຕ່ທະວານ ຫູ ດັງ ລີ້ນ ກາຍ ກໍຄື ອັນນີ້ຄືເອີ້ນວ່າປັນຈະວິນຍານ. ຈັກຂຸ ໂສຕະ ຄານະ ຊິວຫາ ກາຍະ ເອີ້ນວ່າປັນຈະວິນຍານ. ແຕ່ມັນມີສອງຝ່າຍ, ຝ່າຍອະກຸສົນວິບາກກໍມີປັນຈະວິນຍານ, ຝ່າຍກຸສົນວິບາກກໍມີປັນຈະວິນຍານ. ເວລາເພິ່ນເອີ້ນລວມກັນ ເພິ່ນເອີ້ນວ່າທະວິປັນຈະວິນຍານ 10. ທະວິປັນຈະວິນຍານ 10. ທະວິຄືສອງ, ປັນຈະຄືຫ້າ, ຫ້າທັງສອງຝ່າຍກໍເລີຍກາຍເປັນ 10. ຟັງທັນບໍ່? ໄປຕໍ່ ຫຼືຊິພໍສ່ຳນີ້? ເວລາຍັງຫຼາຍເດ້ເນາະ. ມື້ນີ້ວັນພະເນາະ ມື້ນີ້ເນາະ. ໂອ້ຍ ເກືອບລືມວ່າມັນຕ້ອງລົງປາຕິໂມກ. ໄປຫາລົງປາຕິໂມກຢູ່ໃສບຸນີ້? ຈົບແລ້ວໄດ໋ນີ້. ເຮົາຮຽນເລື່ອງຂອງອະທິການຂອງເລື່ອງຫຍັງ ແມ່ອອກນິງ? ເພີ້ເຈີ້ຢູ່ຫັ້ນ. ອະເຫຕຸກະ ອະເຫຕຸກະ. ເຮົາກຳລັງຮຽນເລື່ອງອະເຫຕຸກະ. ແມ່ອອກປີ້ ອະເຫຕຸກະຄືຫຍັງ? ຕ້ອງການຕົວຊ່ອຍບໍ່? ແມ່ອອກໝອນ ຊ່ອຍແມ່ອອກປີ້ດູ ເປັນນ້ອງສາວ. ເຈົ້ານີ້ນະ ຫາເລື່ອງໃຫ້ຂ້ອຍແຫຼະ ຊິວ່າ. ຈິດທີ່ບໍ່ມີເຫດ. ອະເຫຕຸກະກໍຄືບໍ່ມີ. ແມ່ໝອນ ເຫດມີຈັກຢ່າງ? ຫົກຢ່າງຄື? ໂອ້ ສາທຸກ່ອນ. ເພາະເຫດທີ່ພວກນີ້ບໍ່ມີທັງໂລພະ ໂທສະ ໂມຫະ, ບໍ່ມີທັງອະໂລພະ ອະໂທສະ ອະໂມຫະ, ກໍເລີຍເອີ້ນມັນວ່າ ອະເຫຕຸກະຈິດ. ໃນອະເຫຕຸກະຈິດນີ້ມີຈິດຢູ່ສອງຊາດ ຄື ວິປາກ ແລະ ກິລິຍາ, ເອີ້ນລວມກັນວ່າ ອັບພະຍາກະຕະ. ເອີ້ນທັງວິບາກ ເອີ້ນທັງກິລິຍານີ້ວ່າ ອັບພະຍາກະຕະຈິດ. ຄືເດີ ອັບພະຍາກະຕະຈິດ ແປວ່າຈິດທີ່ບໍ່ໄດ້ກ່າວໄວ້ວ່າເປັນບຸນ ຫຼື ເປັນບາບເລີຍ ເອີ້ນອັບພະຍາກະຕະຈິດເນາະ. ເຮົາຮຽນໄປແລ້ວວິບາກ ອະເຫຕຸກະມີວິບາກເທົ່າໃດ? ອະເຫຕຸກະມີວິບາກຈິດເທົ່າໃດ? 15. ຖືກເລກດອກພວກເຮົາ ຄັນເປັນຈັ່ງຊີ້. ອະເຫຕຸກະ ກຸສົນວິບາກແປດ ອະກຸສົນວິບາກເຈັດ ກໍລວມເປັນ 15. ມາເບິ່ງ ສັງເກດເບິ່ງນີ້ເນາະ ບາດເພິ່ນເວົ້າຂອງ ນີ້ເດີ ເບິ່ງຕົວເທິງກ່ອນ. ບາດເພິ່ນເວົ້າອະກຸສົນນີ້ ບໍ່ມີຄຳວ່າອະເຫຕຸກະນຳໜ້າເລີຍແມ່ນບໍ່? ແມ່ນບໍ່? ມີແຕ່ບອກວ່າອະກຸສົນວິບາກຈິດ. ເປັນຫຍັງຈຶ່ງບໍ່ມີອະເຫຕຸກະນຳໜ້າ ທັງໆທີ່ເປັນຈິດປະເພດອະເຫຕຸກະ? ເພາະຜົນຂອງອະກຸສົນມັນເປັນອະເຫຕຸກະຢ່າງດຽວ. ການເວົ້າອະເຫຕຸກະ ກໍເວົ້າເພື່ອປະຕິເສດສະເຫຕຸກະ. ການເວົ້າສະເຫຕຸກະ ກໍເພື່ອປະຕິເສດອະເຫຕຸກະ. ເມື່ອມັນບໍ່ມີປະເພດສະເຫຕຸກະ ເພິ່ນກໍເລີຍບໍ່ຈຳເປັນຕ້ອງເວົ້າວ່າ ອະເຫຕຸກະອະກຸສົນວິບາກ. ມາເບິ່ງລຸ່ມບາດນີ້ ຕົວນີ້ກັບໃສ່ຄຳວ່າອະເຫຕຸກະມາ. ເປັນຫຍັງໃສ່ອະເຫຕຸກະ? ເພາະມັນມີທັງສອງປະເພດ ເຫັນບໍ່? ອາດຕະມາກໍເລີຍເວົ້າໃຫ້ຟັງໃນມື້ນັ້ນວ່າ ວິບາກນີ້ນະນີ້ ອັນນີ້ເປັນອະເຫຕຸກະ ແປດດວງອະເຫຕຸກະນີ້ ອັນນີ້ເປັນສະເຫຕຸກະ. ວິບາກທີ່ເປັນຮູບກໍມີ ເປັນອະຮູບກໍມີ ລ້ວນແລ້ວແຕ່ມີເຫດປະກອບໝົດ ອະໂລພະ ອະໂທສະ ອະໂມຫະ ພວກນັ້ນນະ. ການໃສ່ຄຳວ່າອະເຫຕຸກະມາ ການໃສ່ຄຳວ່າອະເຫຕຸກະມານີ້ນະ ກໍເພື່ອປະຕິເສດສະເຫຕຸກະນີ້ ໃຫ້ມັນແຕກຕ່າງ ທັງໆທີ່ມັນເປັນຂອງກຸສົນຄືກັນ ເປັນຜົນຂອງກຸສົນຄືກັນ. ເຫດກຸສົນແປດຢ່າງນີ້ ມັນສົ່ງຜົນໄດ້ແປດຢ່າງທີ່ເປັນອະເຫດ ແລະ ແປດຢ່າງທີ່ເປັນສະເຫດ ໄດ້ 16 ຢ່າງ. ຟັງທັນເນາະ? ເອົາມາກິລິຍາຊະ ເລີ່ມເຂົ້າກິລິຍາ. ອະທິບາຍຄຳວ່າກິລິຍາ ກິລິຍາ ແປວ່າການກະທຳ. ກິລິຍາແປວ່າການກະທຳ ຫຼື ອາການ. ເປັນພຽງອາການ ເລີຍເອີ້ນວ່າກິລິຍາ. ເປັນຫຍັງຈຶ່ງບອກວ່າອາການ? ເປັນພຽງອາການເກີດຂຶ້ນເປັນໄປແຕ່ບໍ່ສົ່ງຜົນ ເອີ້ນມັນວ່າກິລິຍາ. ລຸມໜ້ອຍໜຶ່ງເດີ. ອະທິບາຍໄວ້ນີ້. ກ່ອນອື່ນຄຳວ່າກິລິຍາ ຄວນຮູ້ວ່າຈິດຊື່ວ່າກິລິຍາ ເພາະເປັນພຽງອາການກະທຳກິດນັ້ນໆຊື່ໆ ໂດຍບໍ່ມີຜົນແຫ່ງການກະທຳເໝືອນກຸສົນ ແລະ ອະກຸສົນ. ເວລາເຮັດບຸນເຮັດບາບ ມັນສົ່ງຜົນເປັນຫຍັງ? ສົ່ງຜົນເປັນວິບາກ ບໍ່? ເຮັດບຸນເຮັດບາບສົ່ງຜົນເປັນວິບາກ, ແຕ່ກິລິຍານີ້ເປັນພຽງອາການເກີດຂຶ້ນ ແລະ ເປັນໄປ ບໍ່ສົ່ງຜົນ ເພາະບໍ່ມີສະພາວະເປັນກຳ ອັນເຮັດວິບາກຈິດໃຫ້ເກີດຂຶ້ນໄດ້ເລີຍໂດຍປະການທັງປວງ, ທັງບໍ່ແມ່ນຜົນຂອງກຳໃດໆເລີຍ ເໝືອນຢ່າງຈິດພວກວິບາກ. ກິລິຍາກໍຈຶ່ງເປັນພຽງອາການທີ່ເກີດຂຶ້ນ ເຮັດກິດ ແລ້ວກໍຈົບໄປ. ມີຢູ່ສາມດວງ. ເປັນຂອງພະອະລະຫັນດວງໜຶ່ງ, ຂອງພວກເຮົາສອງດວງ. ທຸກຄົນເລີຍມີສອງດວງ, ພະອະລະຫັນກໍມີ, ເຮົາກໍມີໃນສາມດວງ. ແມ່ນ, ມັນບໍ່ແມ່ນບຸນ ບໍ່ແມ່ນບາບ, ມັນບໍ່ເປັນບຸນ ບໍ່ເປັນບາບເລີຍ. ມັນແຄ່ເກີດຂຶ້ນມາເຮັດໜ້າທີ່. ໄອ້ສອງໂຕນີ້ ຈັ່ງຊີ້ໄວ້ ເຮົາກໍມີ, ພະອະລະຫັນກໍມີ ອັນນີ້. ແຕ່ໂຕສຸດທ້າຍນີ້ມີແຕ່ພະອະລະຫັນຢ່າງດຽວ. ກ່ອນທີ່ແມ່ອອກຈະເຫັນຮູບ ມັນຕ້ອງມີໂຕໜຶ່ງເກີດຂຶ້ນ. ເຫັນບໍ່? ເຫັນບໍ່? ເຫັນໂຕນີ້ບໍ່? ໂຕນີ້ນີ້ເຫັນບໍ່? ປັນຈະທະວາລາວັດຊະນະ ເຫັນບໍ່? ຄັນບໍ່ມີມັນນີ້ນະ ເຮົາຈະບໍ່ເຫັນຮູບ, ຈະບໍ່ໄດ້ຟັງສຽງ, ຈະບໍ່ໄດ້ດົມກິ່ນ, ຈະບໍ່ໄດ້ຊີມລົດຊາດ, ຈະບໍ່ຮູ້ຈັກສຳຜັດຫຍັງເລີຍ ຄັນບໍ່ມີມັນ. ພະອະລະຫັນກໍບໍ່ມີ, ເພາະມັນນີ້ເປັນໂຕໄປຈັບເອົາອາລົມມາໃຫ້ເຮົາເຫັນ, ໄປຈັບເອົາອາລົມມາໃຫ້ເຮົາຟັງ, ເຮົາດົມກິ່ນ, ຊີມລົດຊາດ. ໂຕນີ້ແຫຼະເປັນໂຕໄປຈັບເອົາອາລົມ. ຖ້າຫາກບໍ່ມີມັນ ເຮົາກໍບໍ່ເຫັນ, ແລະ ພະອະລະຫັນກໍບໍ່ເຫັນຄືກັນ. ແຕ່ວ່າມັນດັນບໍ່ສົ່ງຜົນ, ເພາະມັນບໍ່ມີຊາດເປັນບຸນເປັນບາບ. ເຈດຕະນາທີ່ເກີດຂຶ້ນນີ້ບໍ່ເຖິງຄວາມເປັນກຳ, ມັນກໍເລີຍບໍ່ມີການສົ່ງຜົນ. ອີກໂຕໜຶ່ງບາດນີ້ ທາງໃຈບາດນີ້, ຄັນແມ່ອອກສີໄວບໍ່ມີໂຕນີ້ເລີຍ ຈະບໍ່ຮູ້ຄິດອີ່ຫຍັງເລີຍ, ຫຼັບສະໜິດຢູ່ຫັ້ນແຫຼະ. ໂຕນີ້ຈຶ່ງເປັນໂຕດຶງເຮົາອອກຈາກຄວາມຫຼັບ. ເພິ່ນເອີ້ນມັນວ່າມະໂນທະວາລາວັດຊະນະ, ເປັນໂຕໄປຈັບເອົາອາລົມທາງມະໂນທະວານໃຫ້ເຮົາຄິດນີ້ຄິດຫັ້ນໄດ້, ແຕ່ວ່າມັນນີ້ບໍ່ສົ່ງຜົນ. ເພິ່ນເລີຍເອີ້ນມັນວ່າກິລິຍາ, ເປັນພຽງອາການເກີດຂຶ້ນ ເຮັດໜ້າທີ່ຈັບຮູບໃຫ້ໝູ່ຊື່ໆ, ຈັບສຽງ, ຈັບກິ່ນ, ຈັບລົດ, ຈັບສຳຜັດ, ຈັບທຳອາລົມມາຖິ້ມໃຫ້ໝູ່ຊື່ໆ. ເທົ່ານັ້ນມັນຫັ້ນນະ, ມັນບໍ່ທັນເປັນອາເສວະນະປັດໄຈອີ່ຫຍັງ, ມັນເກີດແຄ່ຂະນະດຽວ. ຕ່າງຈາກພວກນີ້ເດ້, ພວກນີ້ນີ້ເກີດຫຼາຍເດ້ເນາະ, ແມ່ນບໍ່? ມັນເກີດຂຶ້ນຫຼາຍຂະນະ, ກໍເລີຍມີການສົ່ງຜົນເຖິງຄວາມເປັນກຳໄດ້. ສະນັ້ນ ເຮົາກໍມີສອງໂຕນີ້, ພະອະລະຫັນທັງຫຼາຍກໍມີ, ບຸກຄົນໃດກໍມີ. ສັດນະລົກມີບໍ່? ມີ, ມີໝົດໂລກນີ້. ແຕ່ວ່າໂຕສຸດທ້າຍຫັ້ນ ມື້ກີ້ນີ້ ຫະສິຕຸປາທະນີ້ ອັນນີ້ເຮົາບໍ່ມີ. ຟັງຊື່ມັນເດີ ບາດນີ້ເດີ. ຊື່ມັນບອກວ່າ ປັນຈະທະວາລາວັດຊະນະ, ແປຕາມໂຕວ່າ ຖືເອົາອາລົມທາງທະວານຫ້າ. ທາງທະວານຫ້າແມ່ນຫຍັງແດ່ລະ? ຕາ, ຫູ, ດັງ, ລີ້ນ, ກາຍ, ໃຈ. ມັນນີ້ເປັນໂຕ ເປັນຜູ້ເໝືອນກັບມືຍື່ນຈັບ. ສົມມຸດວ່າເຮົາເຫັນໝາກມ່ວງ, ເຮົາຢາກຮູ້ວ່າມັນສຸກຫຼືດິບ, ເຮົາກໍຈັບມາບີບແລ້ວດົມເບິ່ງ, ແມ່ນບໍ່? ມື ມັນປຽບເໝືອນມືໄອ້ໂຕເນີ້ຍ ອາວັດຊະນະນີ້, ແຕ່ມັນດັນເປັນໂຕຈັບເອົາອາລົມທາງຕາ, ທາງຫູ, ດັງ, ລີ້ນ, ກາຍ, ທັງຫ້າເລີຍ. ເພິ່ນເອີ້ນມັນວ່າ ປັນຈະທະວາລາວັດຊະນະຈິດ, ໂຕຈັບເອົາອາລົມທາງທະວານຫ້າ. ຕົວຕໍ່ມາບັດນີ້ ມະໂນທະວາລາວັດຊະນະຈິດ ຈິດທີ່ຈັບເອົາອາລົມທາງມະໂນທະວານບັດນີ້ ເອົາຕາມຊື່ທະວານມັນເລີຍ. ມັນບໍ່ມີຊື່ດອກ ແຕ່ວ່າພະພຸດທະເຈົ້າກໍເອີ້ນຊື່ໃຫ້ມັນຕາມທະວານທີ່ມັນເກີດ ມັນເຮັດໜ້າທີ່ແນວໃດ ເກີດຂຶ້ນທາງໃດ ກໍເອີ້ນຊື່ໃຫ້ມັນຊື່ໆ. ຄັນບໍ່ມີບັນຍັດ ເຮົາກໍຈະບໍ່ຮູ້. ເປັນຫຍັງເຮັດໜ້າຕາແບບນີ້? ກ່ອນທີ່ພວກເຮົາຈະເຫັນຮູບ ມັນຈະມີຈິດຕົວໜຶ່ງເກີດຂຶ້ນ. ຕົວນີ້ນີ້ເປັນຕົວຫຼັບ ຍັງຫຼັບຢູ່ເດ້ຕົວນີ້ນະ. ອັນນີ້ນີ້ເຮົາຍັງຫຼັບຢູ່ ບໍ່ທັນຂຶ້ນສູ່ວິຖີ. ຈິດມັນຈະເປັນໄປຕ້ອງມີຕົວນີ້. ເມື່ອມີຕົວນີ້ປຶບ ຕົວນີ້ຈຶ່ງຄ່ອຍເກີດຂຶ້ນ ຈັກຂຸນີ້ນະ. ເຫັນຈັກຂຸບໍ່? ເພິ່ນເລີຍອຸປະມາເໝືອນກັບໂຈນ ໂຈນມາປຸ້ນ. ໄອ້ອາລົມນີ້ເໝືອນໂຈນ ສົມມຸດສີຊະ ສີນີ້ເໝືອນໂຈນ ມັນມາປຸ້ນ ແຕ່ພວກເຮົາຍັງຫຼັບຢູ່ຕອນນີ້ ມັນມາປຸ້ນນີ້ນະ. ໂຕນີ້ດັນໄປເຫັນເໝືອນກັບໂຕທີ່ໄປເຫັນໂຈນ ກໍເລີຍໄປບອກໃຫ້ຕຳຫຼວດ ຕຳຫຼວດກໍເລີຍມາຈັບ. ເຫັນແລ້ວເດ້ ເຫັນເບາະແສແລ້ວ ຕຳຫຼວດກໍເລີຍມາຈັບ ຈັບໄດ້ກໍສົ່ງເຂົ້າໄປກອງໄຕ່ສວນ. ໄອຍະການຈະຄ່ອຍເຮັດວຽກຕັດສິນ. ສ່ວນໄອຍະການຕັດສິນນີ້ມັນຢູ່ທີ່ບາດນີ້ ໄອຍະການດີຫຼືບໍ່ດີ. ຄັນໄອຍະການບໍ່ດີ ອະກຸສົນກໍກິນ ຄືຕັດສິນຄະດີຜິດ. ຄັນໄອຍະການດີ ກຸສົນກໍເປັນ. ແຕ່ຄັນໂຕນີ້ຂາດນີ້ນະ ພີ່ນ້ອງສີໄວ ເຮົາກໍຈະຫຼັບມາເລື້ອຍ. ຕອນທີ່ເຮົາຫຼັບສະໜິດນັ້ນ ພວກນີ້ບໍ່ເກີດຂຶ້ນເລີຍ. ແມ້ແຕ່ໂຕທາງອັນມະໂນທະວານຄືກັນ ມັນບໍ່ເກີດຂຶ້ນ. ລອບດຽວ ແມ່ນ ແຕ່ວ່າເຮົາຄິດບາດດຽວມັນເປັນລ້ານລອບແລ້ວ. ແມ້ແຕ່ເຮົາເຫັນແປັບໜ້ອຍໜຶ່ງນີ້ນະ ມັນປະມວນບັກຫຼາຍໆລອບເລີຍ ຫຼາຍລ້ານລອບແລ້ວເກີດຂຶ້ນເປັນ ແຕ່ວ່າມັນໄວໆ ຈົນບໍ່ສາມາດທີ່ຈະໄປນັ້ນໄດ້. ແຕ່ພະພຸດທະເຈົ້າກໍຍັງພະຍາຍາມມາໄຈ້ແຍກໃຫ້ເຮົາເຂົ້າໃຈນຳເພິ່ນນີ້ ເຮັດແບບນີ້ໃຫ້ເຮົານີ້. ມີຢູ່ເລື້ອຍໆ ຕ່າງແຕ່ວ່າຫຼາຍຫຼືໜ້ອຍ. ບາງເທື່ອກໍຂະນະໜຶ່ງ ສອງຂະນະ ສາມຂະນະ ຄັນມັນຫຼາຍຂະນະຂຶ້ນເລີ່ມໜືດແລ້ວ ເລີ່ມໜືດແລ້ວ. ຄັນຫຼາຍຂຶ້ນໄປກວ່າຫັ້ນກໍແມ່ນສັບພະງົກເລີຍບາດນີ້. ອັນມັນເລີ່ມເບີໆເລີຍ ມັນເລີ່ມຫຼາຍຂຶ້ນແລ້ວ ພະວັງຫັ້ນນະ. ຂັ້ນທຸກໆວິຖີຫັ້ນ. ແມ່ນ ເກີດແລ້ວມັນເປັນໄປແບບນັ້ນ. ກໍເປັນບຸນ ເປັນບຸນ ແຕ່ວ່າບຸນມັນບໍ່ນຳເກີດໂຕນັ້ນ ມັນສົ່ງຜົນໃຫ້ເປັນສຸກ ແຕ່ບໍ່ນຳເກີດ. ແມ່ນ ມັນບໍ່ແມ່ນທາງທະວານນີ້ ມັນເປັນທາງມະໂນທະວານ. ມັນກໍເປັນໄປທາງມະໂນທະວານທາງນີ້. ມັນບໍ່ໄດ້ພາເກີດ ແຕ່ວ່າມັນພາໃຫ້ມີ. ຄັນເຮົາຝັນບໍ່ດີເນາະ ຝັນໄປຂ້າໝູ່ ໂກດບໍ່ຢູ່ຫັ້ນນະ? ໂກດ ແຕ່ໂກດໂຕນີ້ມັນບໍ່ມີກຳລັງພໍຈະພາເຮົາໄປເກີດ ແຕ່ວ່າມັນກໍສົ່ງຜົນໃຫ້ເປັນທຸກຄືເກົ່າ. ຂະໜາດຝັນບໍ່ດີເດ້ນີ້ເນາະ ຄັນຕາຍຕອນນັ້ນກໍແມ່ນມັນລາກເອົາກຳຊົ່ວອື່ນມາພາເຮົາໄປນະລົກເລີຍ. ຄັນຕາຍຕອນຝັນບໍ່ດີນະ ເຫັນບໍ່ຄົນເລີຕາຍນະ ນັ້ນແຫຼະ. ບໍ່ ກິລິຍາແມ່ອອກຈີໄວຕ້ອງເຂົ້າໃຈວ່າແມ່ນຂະນະໂຕນີ້ພີ້ ມັນບໍ່ໄດ້ແມ່ນເຈັດຂະນະໂຕນີ້ເດ້. ນີ້ໆ ໂຕນີ້ ໂຕນີ້ ໂຕຂະນະຈິດດຽວນີ້ ໂຕມັນນີ້ມັນບໍ່ແມ່ນບຸນ ບໍ່ແມ່ນບາບ ໂຕມັນນີ້ນະ. ແຕ່ວ່າມັນເຮັດໃຫ້ບາບເກີດຂຶ້ນໄດ້, ເຮັດໃຫ້ບຸນເກີດຂຶ້ນໄດ້. ບາບສາມາດເກີດຂຶ້ນໄດ້. ຄັນບໍ່ມີມັນເກີດຂຶ້ນເລີຍ, ຈັ່ງໃດກໍບໍ່ມີບຸນບໍ່ມີບາບເລີຍ. ບໍ່ມີມັນເກີດຂຶ້ນ. ເພິ່ນເລີຍມັກເອີ້ນມັນວ່າ ໂຍນິໂສມະນະສິການ. ມັນຢູ່ຕອນນີ້, ອະໂຍນິໂສກໍຢູ່ນີ້ແຫຼະ. ແຕ່ວ່າມັນບໍ່ແມ່ນແຕ່ຈິດດວງນີ້ເດ້, ເພິ່ນອະທິບາຍໄວ້ວ່າ ແມ້ແຕ່ການເຮັດກ່ອນໜ້າຢູ່, ວິຖີກຸສົນ ຫຼື ອະກຸສົນທີ່ເກີດກ່ອນໜ້າຢູ່ດຸໆຫັ້ນນະ, ກໍຊື່ວ່າເປັນໂຍນິໂສ ເປັນອະໂຍນິໂສຄືກັນ. ໂຕມັນນີ້ຍັງບໍ່ທັນແມ່ນບຸນ ບໍ່ທັນແມ່ນບາບ, ແຕ່ມັນເປັນປັດໄຈໃຫ້ບຸນ ແລະ ບາບເກີດຂຶ້ນ. ຕອນຝັນມັນຈະມາທາງນີ້, ມັນບໍ່ໄປທາງຕາທາງຫູຫຍັງ. ເຄີຍຝັນເຫັນນີ້ເຫັນນັ້ນບໍ່? ໂວຫານ ບໍ່ເຫັນດອກ. ຮູ້. ຄັນເຫັນຕ້ອງເຫັນທາງຕາ. ບໍ່ແມ່ນມືນຕາໂຄໂລຢູ່ແລ້ວວ່າຝັນ, ບໍ່ແມ່ນ. ແມ່ນບໍ່? ຄັນຝັນແລ້ວມັນບໍ່ໄດ້ມາທາງທະວານຫ້າ, ເປັນທາງມະໂນ. ນັ້ນເນາະ, ໃຫ້ຈຳກັດສ່ຳນີ້ວ່າ ມັນບໍ່ທັນແມ່ນໂຕໄປທັງໝົດ, ມັນໝາຍເຖິງໂຕນີ້ຊື່ໆ ທີ່ເຮົາກຳລັງຮຽນກັນຢູ່ນີ້. ມັນບໍ່ໄດ້ແມ່ນພວກນີ້, ພວກນີ້ແມ່ນກຸສົນກໍໄດ້, ໂທສະ ໂລພະ ໂມຫະກໍໄດ້, ພວກນີ້ນີ້ນະ, ຕອນຝັນຫັ້ນນະ ຫຼືຕອນໃດກໍຕາມ. ແມ່ນໆໆ ເກີດແນ່ນອນ, ມັນເປັນວິຖີຈິດ. ຕ່າງແຕ່ວ່າບຸນກໍຕາມ ບາບກໍຕາມ ທີ່ເກີດຂຶ້ນຕອນຝັນຫັ້ນນະ, ມັນບໍ່ມີກຳລັງພໍທີ່ຈະເຮັດໃຫ້ເຮົາໄປເກີດຢູ່ສຸຄະຕິ ເກີດຢູ່ທຸກຄະຕິ, ແຕ່ວ່າມັນກໍສົ່ງຜົນໃຫ້ເຮົາເປັນສຸກເປັນທຸກຄືເກົ່າ. ເຂົ້າໃຈບໍ່? ຊິດວງດຽວຈັ່ງໃດ? ມັນບໍ່ຍາວແບບນີ້ ເກີດປັບ ປັບ ຢູ່ໃນຈິດນະ. ແມ່ນໆ ຄັນສົມມຸດວ່າເຮົາຫຼັບສະໜິດເລີຍຕະຫຼອດເວລາ 5 ຊົ່ວໂມງ ມັນກໍພະວັງ 5 ຊົ່ວໂມງ. ຄັນຫຼັບແຄ່ນາທີດຽວ ມັນກໍພະວັງນາທີດຽວ. ຄັນຫຼັບຊົ່ວວິນາທີໜຶ່ງ ມັນກໍພະວັງຊົ່ວວິນາທີໜຶ່ງ. ແຕ່ວ່າມັນໄວ ເຂົ້າໃຈບໍ່? ມັນໄວກວ່າເອົາວິນາທີໄປນັບ ມັນກໍຍັງບໍ່ໄດ້ນະ ດຽວນີ້ ຄວາມໄວຂອງມັນຫັ້ນນະ. ມັນເກີດແລະດັບໄວແຮງ ພະພຸດທະເຈົ້າຈົນບໍ່ສາມາດ ຈົນບໍ່ອຸປະມາອັນອື່ນໄດ້ ມີແຕ່ບອກ ອະທິບາຍໄວ້ໃນອັດຖະກະຖາວ່າ ດີດນິ້ວມືໜຶ່ງ ຈິດເກີດດັບແສນໂກດຂະໜາດ. ເຮົາກໍເວົ້າແຕ່ດວງໜຶ່ງເກີດຂຶ້ນ ດວງໜຶ່ງດັບໄປ ດວງໜຶ່ງເກີດຂຶ້ນ ບໍ່ມີລະຫວ່າງຂັ້ນເລີຍ ເພິ່ນວ່າ ຕະຫຼອດມື້ຕະຫຼອດເວັນນີ້ນະ. ຄຳວ່າບໍ່ມີລະຫວ່າງຂັ້ນກໍບໍ່ມີຄືຈະຢຸດຫັ້ນນະ. ຕ່າງແຕ່ວ່າຈິດປະເພດໃດ ປະເພດກຸສົນ ປະເພດອະກຸສົນ ປະເພດວິບາກ ປະເພດກິລິຍາ ມັນໝູນກັນຢູ່ແບບນີ້ ໃນແຕ່ລະມື້ແຕ່ລະເວັນ ແຕ່ລະເວລາຫັ້ນນະ. ໂອ້ເນາະ ລຳບາກເນາະ ແບບນີ້ເນາະ. ຕ້ອງຈະເລີນຊານໃຫ້ໄດ້ ຈະເລີນອະພິນຍາໃຫ້ມັນເຫັນນະ ແລ້ວມາເວົ້າສູ່ກັນຟັງ. ຄັນບໍ່ມີພະວັງມາຂັ້ນຫັ້ນນະ ພວກເຮົານີ້ຈະບໍ່ມີເວລາພັກຜ່ອນ. ຕອນພະວັງຫັ້ນແຫຼະ ກໍເອີ້ນວ່າເວລາທີ່ພັກຜ່ອນ. ເພິ່ນເລີຍເອີ້ນພະວັງ ເອີ້ນຈິດດວງນີ້ວ່າພະວັງ ແປວ່າອົງແຫ່ງພົບ ຮັກສາບໍ່ໃຫ້ເຮົາຕາຍ ໃນຂະນະນັ້ນນະ. ແຕ່ຄົນບາງກຸ່ມກໍເຂົ້າໃຈວ່າຕອນຫຼັບຫັ້ນບໍ່ມີຈິດ ກໍເຂົ້າໃຈໄປໃນຄວາມຈິງແລ້ວບໍ່ແມ່ນ ເປັນຈິດປະເພດນີ້ແຫຼະ ຈິດພະວັງ. ບາງຢ່າງຄວນຄິດຍາວ ບາງຢ່າງຄວນຄິດສັ້ນໆ. ໃນຄວາມດີນີ້ຄວນຄິດຍາວ ຄວນປຸງແຕ່ງໃຫ້ມັນດີ. ແຕ່ອະກຸສົນນີ້ຄວນເຮັດໃຫ້ມັນສັ້ນ. ຄວາມຄິດມັນຈຶ່ງບໍ່ມີຄຳວ່າສັ້ນວ່າຍາວ, ຕ່າງແຕ່ວ່າເຫດປັດໄຈມັນສ່ຳໃດກໍໄຫຼໄປ. ແຕ່ຄັນເຮົາຄິດບໍ່ດີຂຶ້ນມາປຶບຫັ້ນນະ, ເຮົາບໍ່ມີການໄປຕັດມັນໄດ້ ມີແຕ່ວ່າໃຫ້ມັນໄປຄິດແນວອື່ນ. ເຮົາກໍເລີຍຕ້ອງຫາອາລົມອື່ນໃຫ້ມັນຫັ້ນນະ. ການຫາອາລົມອື່ນໃຫ້ມັນນີ້ແຫຼະ ເອີ້ນວ່າການຕັດກະແສຂອງຄວາມຄິດໂຕນັ້ນ ໃຫ້ມັນຄິດໂຕອື່ນ. ເພາະຈິດຄືຄວາມຄິດ ມັນບໍ່ມີເວລາເຊົາຄິດ. ມັນບໍ່ຄິດດີ ມັນກໍຄິດບໍ່ດີ, ບໍ່ຄິດບໍ່ດີກໍຄິດດີ. ໄອ້ເຮົາ ຕອນນີ້ເຮົາກຳລັງໝາຍເຖິງວ່າ ຄັນຄວາມຄິດບໍ່ດີມັນເກີດຂຶ້ນ ເຮັດຈັ່ງໃດຊິຕັດມັນ? ແມ່ນບໍ່? ຄັນຕັດຄວາມຄິດທັງໝົດ ຕັດບໍ່ໄດ້. ຄິດບໍ່ດີປຶບ ຫາອຸບາຍໃຫ້ມັນດີ. ເອົາ ເມື່ອຂ້ອຍຄິດໃນສິ່ງນີ້ບໍ່ດີ ຂ້ອຍກໍ ເພາະມັນບໍ່ສາມາດຄິດຫຼາຍໆອັນພ້ອມກັນໄດ້ ຈິດນີ້. ຕອນຄິດໃນຮູບ ມັນກໍຄິດໃນຮູບ, ຕອນຄິດໃນສຽງ ມັນກໍຄິດໃນສຽງ, ຄິດໃນກິ່ນ ໃນລົດ ໃນສຳຜັດ ແລະ ບຸນບາບມັນບໍ່ເກີດປະປົນກັນ. ຕອນຂ້ອຍເກີດ ເຈົ້າຕ້ອງບໍ່ເກີດ, ຕອນເຈົ້າເກີດ ຂ້ອຍກໍບໍ່ເກີດ. ເຮົາກໍເລີຍມີອຸບາຍໃນການເຮັດໃຫ້ມັນຄິດໃນສິ່ງທີ່ຄວນ ເພາະຈິດມັນຕ້ອງຄິດ. ເຮັດຈັ່ງໃດຈະເຮັດໃຫ້ມັນຄິດໃນສິ່ງທີ່ຄວນຄິດ? ອັນນີ້ເປັນໜ້າທີ່ຂອງພວກເຮົາ. ມັນຄິດແຕ່ອະກຸສົນ ສົມມຸດນະ ໂລບຢາກໄດ້ອັນນີ້ ໂກດເຄືອງຜູ້ນັ້ນ ອິດສາຜູ້ນີ້ ຂີ້ເລື່ອງນັ້ນເລື່ອງນີ້ຢູ່ ຖືເນື້ອຖືໂຕ ດີບໍ່ແບບນີ້? ເຮັດຈັ່ງໃດມັນຊິເຊົາບາດນີ້? ພະພຸດທະເຈົ້າເລີຍເນັ້ນເຂົ້າມາຫາກາຍເດ້ ຈົ່ງມີສະຕິ ມີສຳປະຊັນຍະ ພິຈາລະນາເຫັນກາຍໃນກາຍ. ອັນນີ້ກໍຄື ເຈົ້າໄປຄິດແນວນັ້ນ ມັນກໍເປັນອະກຸສົນ, ຄັນເຈົ້າມາຄິດນຳກາຍ ມັນກໍເປັນກຸສົນ. ເພິ່ນກໍເລີຍເອີ້ນເຂົ້າມາຫາແຕ່ກາຍນີ້ນະ. ອ້າວ ກໍແບ່ງອອກກາຍແບບໃດແດ່ເນາະ? ອານາປານະສະຕິກໍແມ່ນເດີ ເບິ່ງລົມຫາຍໃຈນະ, ພິຈາລະນາຮ່າງກາຍປະກອບດ້ວຍທາດສີ່ກໍແມ່ນເດີ, ຢືນເດີນນັ່ງນອນຮູ້ກໍແມ່ນເດີ, ຮູ້ເຂົ້າຢຽດອອກ ຫຼຽວຊ້າຍແລຂວາ ນຸ່ງສະບົງຊົງຈີວອນ ກິນເຂົ້າກິນນ້ຳກໍແມ່ນເດີ. ອະທິບາຍບັກຫຼາຍໆ ເຫັນຊາກຊົງຊາກສົບກໍພິຈາລະນາໄດ້ເດີ ບັກຫຼາຍໆໜຶ່ງນະ. ກໍຄືອຸບາຍໃນການຕັດກະແສຂອງການຄິດລົບ ຄິດບໍ່ດີ. ເຂົ້າໃຈບໍ່? ເຮັດຈັ່ງໃດບາດນີ້? ອັນນີ້ປັດຈັດຕັງເນາະ ສະເພາະຕົນ ສະເພາະຕົນເດີ. ແຕ່ວ່າເຮົານີ້ມາບອກໃຫ້ກັນ ແນະນຳໃຫ້ກັນຮູ້ໄດ້ວ່າ ອັນນີ້ເປັນອະກຸສົນ ອັນນີ້ເປັນກຸສົນ. ຄິດແບບນີ້ຖືກຕ້ອງ ຄິດແບບນີ້ບໍ່ຖືກຕ້ອງ. ສະພາບຂອງຈິດມັນເປັນແບບນີ້. ບໍ່ແມ່ນວ່າຜູ້ເວົ້າໄດ້ ຜູ້ແນະນຳໄດ້ ຈະຕ້ອງເຮັດໄດ້ໝົດກໍບໍ່ແມ່ນ. ບາງເທື່ອກໍໄດ້ ບາງເທື່ອ ມັນຢູ່ທີ່ການຝຶກ. ບາງຄົນນີ້ບໍ່ທັນຮູ້ຊ້ຳວ່າອັນນີ້ເປັນກຸສົນ ອະກຸສົນ ແຕ່ຝຶກຄິດແລ້ວ ຝຶກຄິດໄວ້ແລ້ວ ມາຮຽນອະພິທຳ ອໍ ແຕ່ຂ້ອຍກໍເຄີຍຄິດແບບນີ້ ແຕ່ຂ້ອຍອາໄສແນວນີ້ເອົາ ອາໄສເຮັດແບບນີ້. ນັ້ນແຫຼະຄືອຸບາຍໃນການຢຸດຂອງເຂົາ. ນັ້ນ ນີ້ແຫຼະ ເຮົາຈຶ່ງຈຳເປັນຕ້ອງຮຽນນີ້ນະ. ເຮົາບໍ່ເຂົ້າໃຈຜັດສະດຽວນີ້ ນີ້ ອັນນັ້ນເປັນຕາປັບໃໝກັນໄດ້ ຊິປັບໃໝເລີຍເດີນີ້ເດີ. ແມ່ແປນຕ້ອງເຂົ້າໃຈແບບນີ້ວ່າ ບໍ່ມີເວລາໃດບໍ່ມີຈິດຫັ້ນນະ ຕ່າງແຕ່ວ່າຈິດດວງນັ້ນເປັນປະເພດ ສົມມຸດວ່າມັນເປັນມະຫາວິບາກ ມະຫາວິບາກ ສົມມຸດແມ່ແປນນີ້ຫຍັງ ເກີດດ້ວຍຈິດທີ່ປະກອບດ້ວຍປັນຍາ ເອີ້ນວ່າ ຍານສຳປະຍຸດ ຍານສຳປະຍຸດເນາະ ສະແດງວ່າແມ່ແປນມີປັນຍາເດ້ນີ້. ຫຼັງຈາກນັ້ນຈິດດວງນີ້ນະ ມັນຈະເຮັດໜ້າທີ່ຫຼັບ ເຂົາເອີ້ນວ່າຜະວັງ. ຕອນແມ່ແປນຫຼັບປຶບ ມັນກໍຈິດດວງນີ້ແຫຼະເກີດ ມັນບໍ່ແມ່ນຈິດດວງອື່ນ ແຕ່ເກີດລະດັບ ເກີດລະດັບ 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 ເກີດລະດັບໄປແບບນີ້ນະ ຕໍ່ກັນໄປຈັກຊົ່ວໂມງບໍ່ຮູ້ແຫຼະ ໃນຂະນະທີ່ຫຼັບ ແຕ່ຈິດດວງທີ່ນຳເກີດນັ້ນແຫຼະ ປະເພດນີ້ແຫຼະ ມາເກີດ. ມັນຕ້ອງຮູ້ອາລົມບໍ່ລະຈິດ? ກໍບອກເລີຍເດ້ວ່າຈິດມັນເປັນທຳມະຊາດຮູ້ອາລົມ. ເຮົາຮຽນມາແຕ່ທີແລກແລ້ວເດ້ ຈິນເຕຕິຕິຈິດຕັງ ທຳມະຊາດທີ່ຄິດເອີ້ນວ່າຈິດ. ວິຊະຍະວິຊານະນະລັກຂະນັງຈິດຕັງ ຄິດ ໄອ້ຄຳວ່າຄິດນັ້ນນະ ຄືຮູ້ອາລົມເປັນລັກຂະນະ. ແມ້ແຕ່ຈິດດວງທີ່ເຮັດໃຫ້ເຮົາຫຼັບນີ້ນະ ມັນກໍຮູ້ອາລົມ ແຕ່ອາລົມຂອງມັນເປັນອະດີດ. ຕອນໃກ້ຕາຍແມ່ແປມຮູ້ຫຍັງຕອນໃກ້ຕາຍ? ສົມມຸດແມ່ແປມທີ່ມາເກີດໃນຊາດນີ້ ຕອນໃກ້ຕາຍແມ່ແປມ ນຶກເຖິງກຸສົນຕົວເອງ ອາລົມອັນເປັນກຸສົນມັນກໍເກີດ. ນັ້ນແມ່ແປງຕາຍຈາກຊາດແລ້ວ. ປະຕິສົນທິຈິດດວງນີ້ເກີດຂຶ້ນ ມັນກໍໄປປາລົບອາລົມທີ່ແມ່ແປງຮູ້ນັ້ນ ຕອນຊາດແລ້ວພຸ້ນເດ້ ມັນບໍ່ໄດ້ກ່ຽວກັບຊາດນີ້ເລີຍ. ຄັນຊັ້ນດວງທີ່ເກີດຫຼັງໆ ມັນກໍຍັງໄປຮູ້ອາລົມທີ່ເປັນອະດີດຊາດຢູ່ ມັນກໍເລີຍບໍ່ມາຮູ້ປັດຈຸບັນ ແມ່ແປງກໍເລີຍບໍ່ຮູ້ຫຍັງເລີຍ ດັບສະໜິດ. ແຕ່ມັນຮູ້ອາລົມຂອງມັນ ຈິດດວງເນີ້ຍ ເຮົາເລີຍເອີ້ນມັນວ່າພະວັງຄະຈິດ ຈິດເດີມ ມັນຜ່ອງໃສ ມັນບໍ່ມີກິເລດເລີຍ ບໍ່ມີໂລບ ບໍ່ມີໂກດ ບໍ່ມີຫຼົງ ບໍ່ມີອິດສາອີ່ຫຍັງ ບໍ່ມີມານະທິດຖິອີ່ຫຍັງເກີດຂຶ້ນກັບມັນເລີຍ ມັນຜ່ອງໃສບໍລິສຸດຢູ່ຂອງມັນ. ພໍຮູ້ເມື່ອຂຶ້ນມາປຶບເດ້ ບາດນີ້ ຫຼັບຕາ ມືລູບໄປຫາໂທລະສັບ ໂອ້ ມີຜູ້ໃດກົດອີ່ຫຍັງແດ່ເນາະດຽວນີ້ ກົດອີ່ຫຍັງແລ້ວນະ ຄັນແມ່ນເອົາເສຍໄວກໍລາຄານ້ຳມັນຂຶ້ນຫຼືລົດມື້ນີ້ ເຫັນບໍ່? ມັນຕ້ອງແບບນີ້ແນ່ໆ ໂລບບໍ່ເດ? ໂລບແລ້ວ. ອ້າວ ຜູ້ລາງຄົນ ໄປຜູ້ນີ້ ເປັນຫຍັງເກີດຂຶ້ນບາດນີ້? ກະກຸສົນ ອັນແລ້ວແຕ່ໃຜຂະໜາດຊິເຮັດ. ຕອນນີ້ມັນ ຄັນເຮົາບໍ່ເຮັດແບບນັ້ນ ຄືວ່າເຮົາບໍ່ຜ່ອງໃສ ມັນກໍແລ້ວແຕ່ເພິ່ນ. ສະນັ້ນເນາະ ຈິດທຸກດວງຕ້ອງມີຜັດສະເກີດນຳສະເໝີແມ່ແປງ. ບໍ່ມີຈິດທີ່ບໍ່ມີຜັດສະ. ບໍ່ມີຜັດສະບໍ່ໄດ້ ເພາະຜັດສະເປັນເຈຕະສິກທີ່ເປັນສາທາລະນະເຈຕະສິກ ສັບພະຈິດຕະສາທາລະນະເຈຕະສິກ. ຈິດດວງໃດບໍ່ມີຜັດສະ ມັນຈະໄປຮູ້ອາລົມໄດ້ຈັ່ງໃດ? ມັນຕ້ອງຮູ້ສະເໝີເນາະ. ສະນັ້ນ ບໍ່ມີການກະທົບກໍບໍ່ຮູ້. ຄັນບໍ່ມີຜັດສະບໍ່ເອີ້ນວ່າຈິດ ເພາະຈິດຕ້ອງມີຜັດສະ. ບໍ່ກະທົບອາລົມ ບໍ່ຮູ້ອາລົມ ຕ່າງແຕ່ວ່າມັນກະທົບທາງໃຈ ມັນບໍ່ໄດ້ມາກະທົບທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍນີ້ ເຮົາກໍເລີຍຄິດວ່າມັນໜ້າຈະບໍ່ມີການ. ບາດນີ້ພະສູດບາງພະສູດຫັ້ນນະ ເວລາເຮົາໄປຟັງລະ ຜັດສະເປັນເຫດໃຫ້ເກີດທຸກ ເຮົາລະໄປເຂົ້າໃຈຜັດສະນີ້ຜິດ. ບາດນີ້ຜັດສະໂຕນີ້ ມັນຕ້ອງມີຜັດສະກ່ອນໃດ໋ ມັນຈຶ່ງມີທຸກໄດ້ໃດ໋. ເອົາ ຄິດແນວນັ້ນ. ຄວາມຈິງແລ້ວນີ້ ມັນມີການຜັດສະ ມັນມີຈິດທຸກດວງ ຕ່າງກັນແຕ່ວ່າຜັດສະໂຕນີ້ນີ້ ເພິ່ນໝາຍເຖິງຫຍັງ? ໝາຍເຖິງອາລົມມາກະທົບກັບຕາແລ້ວໃສ່ໃຈບໍ່ດີ ມັນເລີຍເປັນເຫດຫຍັງເປັນຕົ້ນນະ. ພ້ອມກັນ ຜັດສະຈຶ່ງເປັນປັດໄຈແກ່ເວທະນາໂດຍສະຫະຊາຕະປັດໄຈ. ມັນມີຮຽບຮ້ອຍໃນຕົວມັນນັ້ນນະ. ເຮົາເຂົ້າໃຈແບບນັ້ນຊື່ໆ ມັນບໍ່ໄດ້ໄປນອນເນື່ອງໃນຈິດດວງນັ້ນດອກ. ອະນຸໄສບໍ່ໄດ້ຢູ່ໃນຈິດດວງນັ້ນ. ສະຕິປັນຍາອີ່ຫຍັງທີ່ເປັນການຮູ້ສິ່ງຕ່າງໆ ທີ່ໂດຍທຳມະຊາດຄວາມເປັນຈິງກໍບໍ່ມີໃນ ໃຊ້ໂວຫານວ່ານອນເນື່ອງ ຄືມັນບໍ່ປາກົດອີ່ຫຍັງເລີຍ. ຕ່າງແຕ່ວ່າມັນໄດ້ອາລົມປຶບ ມັນຈະຄ່ອຍມາປາກົດໃນຫຼັງ. ມັນບໍ່ເຄີຍຢູ່ໃນພະວັງ ມັນບໍ່ເຄີຍຢູ່ໃນພະວັງ. ຄ້າຍໆ ມີໂດຍໄນຍະຍັງລະບໍ່ໄດ້ ບໍ່ແມ່ນມີໂດຍຖານະທີ່ປາກົດ. ອະນຸໄສນີ້ເອີ້ນວ່າກິເລດທີ່ຍັງລະບໍ່ໄດ້ ມັນບໍ່ໄດ້ມີໄນຍະທີ່ປາກົດຢູ່ຫັ້ນ. ຍັງລະອັນໃດບໍ່ໄດ້ ແລ້ວເອີ້ນວ່າຍັງມີອັນນັ້ນຊື່ໆ. ອັນນັ້ນເປັນຄຳເວົ້າຂອງຜູ້ທີ່ຍັງບໍ່ໄດ້ເຂົ້າໃຈສະພາວະ. ຄັນບໍ່ເຂົ້າໃຈສະພາວະກໍຈະປະມານນັ້ນ. ໄອ້ນິບພານນີ້ນະ ມັນບໍ່ແມ່ນບ່ອນເຂົ້າໄປຢູ່ ມັນເປັນອາລົມຂອງຈິດ. ອາລົມຂອງຈິດຄືມັກຂະຈິດເກີດຂຶ້ນ, ຜົນລະຈິດເກີດຂຶ້ນ ລະມີນິບພານເປັນອາລົມ. ເຂົ້າໃຈຄຳວ່າເປັນອາລົມບໍ່? ຮູ້ຊື່ໆ ຮູ້ນິບພານຊື່ໆ. ແມ່ນຫຍັງຮູ້ອະແມ່ແປມ? ກະວິນຍານນີ້ແຫຼະຮູ້ນະ. ແມ່ນຫຍັງເກີດຂຶ້ນກັບມັນນະ? ເວທະນາ ສັນຍາ ສັງຂານ ມີສຳມາທິດຖິ ສຳມາສັງກັບປະ ເປັນຕົ້ນນັ້ນແຫຼະ ໄປຮູ້ນິບພານນຳມັນ. ຈະບອກວ່າບໍ່ມີຈິດ ເຫັນບໍ່? ຕອນຫຼັບກໍຄືພະວັງ ພະວັງຫຍັງ? ພະວັງຄະຈິດ. ມັນກໍບອກຕົງໆຢູ່ນີ້ເດ້. ຈິດຄືຫຍັງລະ? ຈິດມະໂນວິນຍານອັນດຽວກັນ. ຄັນເຮົາບໍ່ເຂົ້າໃຈສະພາວະແລ້ວ ເຮົາຈະສັບສົນ. ແຕ່ບໍ່ຕ້ອງຟ້າວເລັ່ງເດີ ຄ່ອຍໄປເທື່ອລະໜ້ອຍເອົາ ເບຣກແຕກເດ້. ຄັນຫາກເຮົາບໍ່ໄດ້ມີຫຼັກແບບນີ້ ເຮົາຟັງແລະເຫດຜົນຂອງແຕ່ລະຮູບ ແຕ່ລະອົງ ແຕ່ລະຄົນ ແຕ່ລະທ່ານ ມີເຫດຜົນເບິດ. ຄັນເຮົາບໍ່ມີຫຼັກ ຂ້ອຍຂີ້ ອາດຕະມາກໍເລີຍວ່າຄວນຮຽນເດີ ອະພິທຳ ມາຮຽນຫຼັກຂອງ ເຮົາຈະພໍເຂົ້າໃຈໄດ້ວ່າ ໂອ້ ຫຼວງພໍ່ນີ້ເພິ່ນເວົ້າໄນຍະຄວາມຄິດຂອງເພິ່ນ ບໍ່ໄດ້ເວົ້າຄວາມເປັນຈິງ. ເພິ່ນເວົ້າຫຼັກຄວາມຄິດຂອງເພິ່ນ ເຫັນບໍ່? ເພິ່ນຄິດແນວນັ້ນ ເພິ່ນກໍເວົ້າໄປແບບນັ້ນ ແຕ່ຫຼັກຄວາມຈິງມັນຢູ່ແບບນີ້ ມັນບໍ່ຕົວະໃຜ ຫຼັກຄວາມຈິງ ເຫັນບໍ່? ດັ່ງນັ້ນ ອະພິທຳຈຶ່ງເວົ້າຫຼັກຄວາມຈິງ ຄັນບໍ່ຢາກໄຂວ້ເຂ ເພາະວາທະຂອງແຕ່ລະຄົນແຕ່ລະທ່ານນີ້ ໂອ້ຍ ຜູ້ໃດກໍຕ້ອງການໃຫ້ໝູ່ເຊື່ອຖືຕົວເອງ ກໍຕ້ອງອ້າງເຫດອ້າງຜົນມາ. ຄືອາຈານຄືກັນ ຕ້ອງການໃຫ້ພໍ່ແມ່ອອກ ແມ່ອອກເຊື່ອຖື ກໍຕ້ອງອ້າງເຫດອ້າງຜົນ ແຕ່ວ່າກໍບົນພື້ນຖານຂອງຫຼັກຄວາມເປັນຈິງບໍ່ເກີດ. ຄັນເຮົາບໍ່ໄດ້ເຂົ້າໃຈເລີຍ ຂ້ອຍຄິດ ຄັນເຮົາມາຮຽນແລ້ວເຮົາຈະຮູ້ເລີຍ. ແຕ່ກ່ອນນີ້ ໂອ້ຍ ອາດຕະມາມັກຟັງຄູບາອາຈານເພິ່ນເທດ ເພາະຫຼວງພໍ່ສົມໂພດ ມັກຟັງເພິ່ນເທດ. ຕອນທີ່ເຮົາຍັງບໍ່ຮູ້ຫຍັງ ເຮົາກໍ ໂອ້ ໂອເຄ ດີ ຄັກ ຄັກເບິດຫັ້ນແຫຼະ. ພໍເຮົາເລີ່ມເຂົ້າໃຈສະພາວະຄວາມເປັນຈິງຂຶ້ນມາ ເຮົາກໍຮູ້ ໂອ້ ອັນນີ້ເພິ່ນ ໄລຍະຄວາມຄິດຂອງເພິ່ນ ໄລຍະການວິນິດໄສຂອງເພິ່ນ ບໍ່ໄດ້ໝາຍຄວາມວ່າການວິນິດໄສຂອງເພິ່ນຈະຖືກຕ້ອງທັງໝົດ. ເຮົາກໍບໍ່ວ່າເພິ່ນຜິດ ການວິນິດໄສຂອງເພິ່ນ ເພາະເພິ່ນກໍອີງຕາມພະສູດພະຫຍັງມາວິນິດໄສ ແຕ່ວ່າຫຼັກອະພິທຳຄືແນວນີ້ ຫຼັກຄວາມຈິງ. ແຕ່ກ່ອນອາດຕະມາມັກເດ້ ອາຈານສົມພົບແອກນີ້ນະ ຕໍ່ມາກໍອາຈານຄຶກລິດ ອາດຕະມາກໍເລີ່ມຟັງເຕີບເດ້ ອ້າງແຕ່ຄຳພະພຸດທະເຈົ້າມາ ອາດຕະມາແຮ່ງມັກແລ້ວ ອາດຕະມາມັກຫຼັກຖານ. ຫຼັງຈາກອາດຕະມາຮຽນອະພິທຳແລ້ວ ອາດຕະມາສັງສາເລີຍແຫຼະ ເພິ່ນກໍເວົ້າແບບເພິ່ນ ໃຈແບບເພິ່ນ ແຕ່ຖ້າມັນໄປຂັດກັບໂຕນັ້ນຢູ່ ກໍບໍ່ຄັນແມ່ນ. ແລ້ວກໍຕ້ອງ ພະພຸດທະເຈົ້າບອກຄຳສອນຂອງເພິ່ນຕ້ອງບໍ່ຂັດກັນ ແມ່ນບໍ່? ອະພິທຳຈຶ່ງເປັນຫຼັກທີ່ໃຫ້ພວກເຮົາໄປວິນິດໄສພະສູດ ໄປວິນິດໄສຄູອາຈານທີ່ເພິ່ນແຈກໃຫ້ເຮົາ ແຕ່ບໍ່ແມ່ນໄປຟັງເພື່ອຈັບຜິດໃດ໋ ບໍ່ແມ່ນເຮົາໄປຟັງເພິ່ນເພື່ອຈັບຜິດໃດ໋ ເຮົາຟັງແລ້ວເຮົາ ອໍ ເພິ່ນເວົ້າແບບນີ້ ເອີ ເພິ່ນສາມາດຄິດແບບນີ້ໄດ້ເນາະ ແຕ່ເຮົາກໍຍັງຢູ່ໃນຫຼັກຂອງເຮົາ. ຄັນແມ່ແປມບໍ່ຄັນມີຫຼັກ ແມ່ແປມ ເອີ ເພິ່ນບອກວ່າຕອນຢູ່ນິບພານບໍ່ມີວິນຍານ ອັນນີ້ເຫັນບໍ່? ເຮົາເລີ່ມໄຂວ້ເຂແລ້ວເນີ້ຍ ຄັນເຮົາບໍ່ຄັນມີຫຼັກ ແມ່ນບໍ່? ນີ້ແຫຼະ ເຮົາກໍເລີຍຕ້ອງໄປເທື່ອລະໜ້ອຍ ເກັບເທື່ອລະສະເຕັບ. ແຕ່ວ່າຄືເວົ້າເມື່ອກີ້ນະ ຢ່າເລັ່ງໄວຫຼາຍ ໄຟແດງກໍມີໄດ໋. ອ້າວ ໝົດເວລາມື້ນີ້ເນາະ ໝົດເວລາ. ເປັນອັນວ່າຍັງບໍ່ໄດ້ອະທິບາຍຫາສິຕຸປາທະຈິດ ກໍມີແຕ່ສອງໂຕນີ້ເນາະ. ຫາສິຕຸປາທະຈິດກໍເອົາໄວ້ອາທິດໜ້າ. ໂອ້ ອາທິດໜ້າໄດ້ໄປວັດໃໝ່ເນາະ ໄດ້ໄປງານປະຕິບັດທຳ ແລ້ວກະສະຫຼອງ ບໍ່ແມ່ນສະຫຼອງເນາະ ຫຼໍ່ພະພຸດທະຮູບ. ກໍໜ້າຈະສອນປົກກະຕິ ສອນປົກກະຕິ ເພາະວ່າວິສາຂະທາງລາວເຮົາເຮັດແລ້ວເນາະ. ກໍພໍສົມຄວນເນາະ. ກ່ອນຈະເລີກ ເຮົາກໍມາແຜ່ເມດຕາອຸທິດສ່ວນກຸສົນກັບເທວະດາທັງຫຼາຍທີ່ສິງສະຖິດຢູ່ໃນສະຖານທີ່ນີ້ທຸກຄົນເດີ້. ນ້ອມຈິດນ້ອມໃຈປາດຖະໜາດີຕໍ່ສັບພະ Sabbe sattā ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ດ້ວຍກັນທັງໝົດທັງສິ້ນ ອະເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ອັບພະຍາປັດຊາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ພະຍາບາດບຽດບຽນເຊິ່ງກັນແລະກັນເລີຍ. ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫະຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າຂໍຕັ້ງຈິດອຸທິດຜົນ ບຸນກຸສົນນີ້ແຜ່ໄປໃຫ້ໄພສານ ເຖິງບິດາມານດາຄູອາຈານ ທັງວົງວານຍາດມິດສະໜິດກັນ ທັງຄົນເຄີຍຮ່ວມງານການທັງຫຼາຍ ມີສ່ວນໄດ້ໃນກຸສົນຜົນຜອງນັ້ນ ທັງເຫຼົ່າຊົນຜູ້ຜູກເວນ ແລະ ເທວັນ ໃຫ້ທຸກທ່ານໄດ້ກຸສົນຜົນນັ້ນເທີ້ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ໂອ ພັນເຕ ທຳມະໂອ ພັນເຕ ທຳມະໂອ ພັນເຕ. ເຮົາ